ສະບາຍດີທ່ານຜູ້ຊົມ, ມາເບິ່ງການຖ່າຍທອດສົດ ຫຼືວ່າໄລຟ໌ສົດການແຂ່ງຂັນເຕະບານ WIG ນາຄາ ຢູ່ທີ່ ສປ ຈີນ. ຖືວ່ານີ້ເປັນການແຂ່ງຂັນ U11 ເຈົ້າ, ເປັນ U11. ເຈົ້າ ສະບາຍດີທຸກທ່ານເນາະ, 288 ຄົນທີ່ວ່າເຂົາກຳລັງຮັບຊົມ. ຕອນນີ້ການແຂ່ງຂັນຂອງທາງ WIG ນາຄາລຸ້ນ U11 ກຳລັງຈະເລີ່ມຂຶ້ນນະເຈົ້າ. ເວລາອາດຈະມີການປ່ຽນແປງໜ້ອຍໜຶ່ງນະເຈົ້າ, ຂໍໂທດຫຼາຍໆ. ທາງ ສປ ຈີນ ເພິ່ນມີການອັບເດດຢູ່ຕະຫຼອດເວລານະເຈົ້າ. ຂອບໃຈສຳລັບຄອມເມັນ ແລະ ກຳລັງໃຈຈາກທາງບ້ານນຳເນາະເຈົ້າ. ການແຂ່ງຂັນໃກ້ຈະເລີ່ມຂຶ້ນແລ້ວເຈົ້າ. ເຕະຕັ້ງລະ 20 ນາທີເນາະເຈົ້າ. ໂດຍ ຂອບໃຈຫຼາຍໆເຈົ້າ ສຳລັບແຮງເຊຍແຮງໃຈເນາະ ຈາກພີ່ນ້ອງຊາວລາວເຮົາເບິດທຸກຜູ້ທຸກຄົນ. ທັງໃນປະເທດ ແລະ ຕ່າງປະເທດນະເຈົ້າ. ເຕະຕັ້ງລະ 20 ນາທີເຈົ້າ. 換為第九屆國際精英邀請賽2014組的八進四的比賽啊，由身穿橙色球衣的老撾當家勁對陣身穿紅色球衣的香港勁。 ມີ ສາກໄວ້ຊື່ໆ. ມີເທົ່າໃດ? ປະມານ 67. ຕັ້ງມາ 20 ນາທີໄດ້ເນາະ. ແມ່ນ. ອາກາດມື້ນີ້ແມ່ນໜາວຫຼາຍກວ່າທຸກມື້ເນາະເຈົ້າ. ມື້ນີ້ແມ່ນ 13 ອົງສາ ແລະ ໄດ້ຍິນວ່າຕອນແລງນີ້ແມ່ນຈະລົດລົງໄປອີກ 11 ອົງສາເຈົ້າ. ສະບາຍດີ ກໍສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຕອນນີ້ແມ່ນຮອບແປດທີມນັ້ນເອງເນາະ ເຊິ່ງ WIG ຈະສາມາດຊະນະທີມຈາກ ສປ ຈີນ ໄດ້ບໍ່? ເຊິ່ງເຮົາເຈີທີສີ່ຂອງສາຍນັ້ນເນາະ ເຊິ່ງໃນຮອບແປດທີມແບ່ງອອກເປັນຢູ່ສອງສາຍນັ້ນເອງເຈົ້າ. ມາເບິ່ງກັນວ່າ WIG ຈະສາມາດຊະນະ ແລະ ຜ່ານເຂົ້າຮອບສີ່ທີມໄດ້ບໍ່? ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 431 ກວ່າຄົນທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊໄປເດີເຈົ້າ. ລຸ້ນນີ້ແມ່ນລຸ້ນອາຍຸບໍ່ເກີນ 11 ປີເນາະ ເຊິ່ງ WG ນາຄາພົບກັບທີມຈາກ ສປ ຈີນ ນັ້ນເອງ. ບານມັນຢູ່ທີ່ຄິວໝາຍເລກ 12 ລູກນີ້ທັນບໍ່? ຍັງທັນຢູ່ເນາະ. ຄິວຜ່ານໄປລູກນີ້ໄປທີ່ອະນຸສັກ ຍິງໄປລູກນີ້ ໂອ້ຍ ຖືວ່າຖືກວ່າສູ້ ຖືວ່າເຂົາ ບານຍິງຂອງ WG ໃຫ້ມາທີ່ອະນຸສັກ 10 ມາທີ່ແຟງ ແຟງຄືນໄປທີ່ຕາວັນ ໃຫ້ມາທີ່ເອກ ມາທີ່ເສືອນ້ອຍ ໄປທີ່ຕາວັນອີກເທື່ອໜຶ່ງ. ຈາກເນາະ ສຳລັບຮອບນີ້ແມ່ນຮອບຕັດສິນເນາະ ຖ້າວ່າ WG ຊະນະກໍຈະສາມາດຜ່ານເຂົ້າຮອບສີ່ທີມນັ້ນເອງ. ບານທີ່ເສືອນ້ອຍ ເສືອນ້ອຍຍັງບັງໃຫ້ມາທີ່ແຟງ ຊິງກັບເສືອນ້ອຍອີກເທື່ອໜຶ່ງ. ບານທີ່ອະນຸສັກຊິງກັບຄິວລູກນີ້ ໂອ້ໂຫ ຖືວ່າໄຫຼຍັງບໍ່ວິດເນາະ ໃຫ້ມາທີ່ແຟງ ບານຢູ່ທີ່ອະນຸສັກ ຊິງໜຶ່ງສອງກັບຄິວໄດ້ບໍ່? 10 ໄປລູກນີ້ຢ່າງສວຍງາມ ໂອ້ຍ ຖືວ່າເປັນບານເຖິງມືຜູ້ຮັກສາປະຕູນັ້ນເອງເນາະເຈົ້າ. ຖືວ່າໃນເກມນີ້ກໍຂ້າພະເຈົ້າຄິດວ່າໜ້າຈະບໍ່ກົດດັນປານໃດເນາະ ເພາະວ່າເຮົາເຈີທີສີ່ຂອງສາຍນັ້ນເອງເນາະ. ບານ ໂອ້ ຖືວ່າບໍ່ທັນເນາະ ບານອອກຂ້າງໄປ. ກໍສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊໄປເຈົ້າ ເພື່ອເປັນກຳລັງໃຈໃຫ້ຫຼານນ້ອຍລຸ້ນອາຍຸບໍ່ເກີນ 11 ປີຂອງ ສປປ ລາວ ກໍຄືທີມ WG ເນາະ ທີ່ຖືກເຊີນມາແຂ່ງ ມາປ້ອງກັນແຊ້ມຢູ່ປະເທດຈີນເນາະ. ບານໃຫ້ໄປທີ່ຄິວ 5 ລູກນີ້ 10 ມາໃຫ້ທີ່ອະນຸສັກ ຍັງບໍ່ເຖິງເນາະ. ບານທີ່ເສືອນ້ອຍ ຖືຄູ່ຕໍ່ສູ້ເຄຍອອກມາ ເອກຍັງຕາມບານທັນຢູ່ ແທງໃນໄປໃຫ້ທີ່ຄິວໝາຍເລກ 12 ຄິວໂລກດອກບານໜຶ່ງໄປທີ່ແຟງ ແຟງແທງສອງລູກນີ້ໄປທີ່ເສືອນ້ອຍ ຄືນມາທີ່ແຟງອີກເທື່ອໜຶ່ງ. ໃຫ້ມາທີ່ແຟງອີກບານໜຶ່ງເນາະ ໃຫ້ໄປທີ່ຕາວັນ ຄິວຍິງໄປລູກນີ້ ໂອ້ ຖືວ່າເຂົ້າມືຜູ້ຮັກສາປະຕູ ຜູ້ຮັກສາປະຕູນີ້ຖືວ່າຫຸ່ນສູງໃຫຍ່ເນາະ. ຍາວຂຶ້ນມາລູກນີ້ ເຂົ້າມືຜູ້ຮັກສາປະຕູ ເປ້ ເປ້ສາດຍາວຂຶ້ນມາອີກ ຄິວເກັບລົງໄດ້ ໃຫ້ໄປທີ່ເສືອນ້ອຍ ເສືອນ້ອຍລອງມາຂາລູກນີ້ໄຫຼມາທີ່ແຟງ ແຟງໃຫ້ໄປທີ່ອະນຸສັກ ຊິງໜຶ່ງສອງກັບແຟງອີກບານໜຶ່ງ ແຟງຍິງໄດ້ບໍ່? ໂອ້ ຍິງບໍ່ໄດ້ເນາະ ກຳມະການວ່າຫຼິ້ນຕໍ່ ຍັງຢູ່ທີ່ໜ້າໂກນ ອະນຸສັກ ໂອ້ ຫຼອກລູກນີ້ສວຍງາມເນາະ ສາມສີ່ຄົນບໍ່ຢູ່ ຍິງໄປລູກນີ້ ໂອ້ ຖືວ່າເປັນຊ້ຳ ໂອ້ ຖືວ່າ WG ຂຶ້ນນຳໄປຢູ່ທີ່ 1 ປະຕູຕໍ່ 0 ອະນຸສັກຫຼອກສວຍງາມເນາະ ສີ່ຫ້າຄົນເຂົ້າໄປ ແຕ່ວ່າຍິງໄປຕິດຜູ້ຮັກສາປະຕູປັດອອກມາ ແລ້ວເສືອນ້ອຍເປັນຄົນໄປຊ້ຳເຂົ້າໄປ ຖືວ່າ WG ຂຶ້ນນຳໄປແລ້ວຢູ່ທີ່ 1 ປະຕູຕໍ່ 0 ໂດຍໝາຍເລກ 6 ເສືອນ້ອຍນັ້ນເອງ. ບານເສືອນ້ອຍມຸງມາໃຫ້ທີ່ແຟງ ບານຢູ່ທີ່ຕາວັນ ໃຫ້ທີ່ອະນຸສັກ ອະນຸສັກແທງສອງລູກນີ້ຢ່າງສວຍງາມໄປທີ່ຄິວ ແຕ່ບໍ່ທັນເນາະ ຖືວ່າຄິວໝາຍເລກ 5 ຍັງແລ່ນບໍ່ທັນບານເທື່ອ. ຈາກນັ້ນສະບາຍດີທ່ານຜູ້ຊົມອີກເທື່ອໜຶ່ງ 780 ກວ່າທ່ານເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊໄປເຈົ້າ ເພື່ອເປັນກຳລັງໃຈໃຫ້ເຍົາວະຊົນລາວເຮົາລຸ້ນອາຍຸບໍ່ເກີນ 11 ປີ. ປັດຈຸບັນທີ່ເສືອນ້ອຍ ຍັງບໍ່ທັນເນາະ. ຖືກເຄຍຍາວຂຶ້ນໄປຢູ່ທີ່ຕາວັນ ບັນຢູ່ທີ່ຄູ່ຕໍ່ສູ້ ເອກຕັດບານໄລ່ ໃຫ້ໄປທີ່ແຟງ ບັນຢູ່ທີ່ຕາວັນ ບານເອກຕັດບານໄດ້ ໃຫ້ມາທີ່ເສືອນ້ອຍ ເສືອນ້ອຍໃຫ້ໄປທີ່ເບລເກດ ຫຼືວ່າອະນຸສັກ ໂອ້ ຖືກເຄຍອອກຂ້າງເນາະ ເປັນບານໂຍນຂອງ WAG ບານເອກໄປທີ່ຕາວັນ ຄິວ 5 ໂອ້ ອະນຸສັກຫຼອກປ່ອຍລູກນີ້ສວຍງາມໃຫ້ທີ່ແຟງເນາະ ບານຢູ່ທີ່ເສືອນ້ອຍ ຕັ້ງໄປໃໝ່ໃຫ້ທີ່ເອກ ຕາວັນຍາວຂ້າມຟາກມາທີ່ແຟງ ເອົາບານລົງດິນໄດ້ເນາະ ແຟງຈີ້ໄປລູກນີ້ທັນບໍ່? ໂອ້ ຖືວ່າຈີ້ບານແຮງເກີນໄປເນາະ ຫຼືວ່າລ້ຽງບານແຮງເກີນໄປ. ເປັນບານຕັ້ງເຕະຂຶ້ນຂອງຄູ່ຕໍ່ສູ້ເນາະ. ກະສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ, ຂອບໃຈສຳລັບທຸກຄອມເມັນເນາະເຈົ້າ ທີ່ສົ່ງແຮງໃຈແຮງເຊຍມາໃຫ້ນ້ອງໆ WAG ນັ້ນເອງ ເຊິ່ງມາປົກປ້ອງແຊ້ມເປັນຂັນວັນຊາດຂອງ ສປ ຈີນເນາະ ຢູ່ທີ່ເມືອງປັກກິ່ງນັ້ນເອງ. ເຈົ້າເນາະ ຂ້າພະເຈົ້າຈະພາກໃຫ້ມ່ວນໆເນາະ ສຸດແຕ່ຂ້າພະເຈົ້າຈະພາກໄດ້ເນາະ, ຖ້າວ່າຂ້າພະເຈົ້າພາກຜິດປະການໃດ ຂໍໂທດໄວ້ກ່ອນເດີເຈົ້າ. ບານຢູ່ທີ່ແຟງ ໝາຍເລກ 8 ຍົກໄປລູກນີ້ ອະນຸສັກຍິງໄປ ໂອ້ຍ ບໍ່ເຕັມຂໍ້ເນາະເຈົ້າ, ຖືວ່າບານເຂົ້າມືຜູ້ຮັກສາປະຕູໄປ. ບານໂຍນຍາວຂຶ້ນມາລູກນີ້ ຖືວ່າເອກຍັງເກັບບານໄດ້ຢູ່ ໃຫ້ໄປທີ່ຕາວັນ. ອະນຸສັກປ່ອຍບານໃຫ້ໄປທີ່ຄິວໝາຍເລກ 12 ທີ່ຜ່ານໄປລູກນີ້ ໄຫຼມາທີ່ອະນຸສັກ ຍິງຕໍ່ໆໄປ ໂອ້ຍ ຖືວ່ານັກຮັບນີ້ຍາວເນາະ ພໍແຕ່ຢຽດຂາອອກເທົ່ານັ້ນກໍຖືກບານແລ້ວ. ເປັນບານອອກຂ້າງ ບານໂຍນຂອງ WAG ຈະທຸ່ມໄປໃຫ້ ໂອ້ ບໍ່ວິດເນາະ ຖືກຄູ່ຕໍ່ສູ້ ຄູ່ຕໍ່ສູ້ຍາວຂຶ້ນໄປ ຕາວັນຍັງເກັບບານໄດ້ຢູ່. ໃຫ້ມາທີ່ແຟງ ໃຫ້ໄປທີ່ອະນຸສັກ ຍິງໄປຕິດອີກແລ້ວເນາະ, ຖືວ່າອະນຸສັກພະຍາຍາມທີ່ຈະຍິງ ແຕ່ວ່າຕິດນັກຮັບຕະຫຼອດເນາະ, ບໍ່ຮູ້ວ່າເປັນຫຍັງກັບນັກຮັບເນາະ, ຖືວ່າຍິງຕິດນັກຮັບຕະຫຼອດ. ບານຍັງບໍ່ອອກ ກຳມະການໃຫ້ບານອອກເປັນຂອງ WAG ໂຍນໄປທີ່ອະນຸສັກແຕ່ບໍ່ຮອດ. ບານຢູ່ທີ່ຕາວັນ ຕັ້ງມາໃໝ່ທີ່ເອກ ໃຫ້ມາທີ່ເສືອນ້ອຍ ເດີນໄປທີ່ຕາວັນອີກເທື່ອໜຶ່ງ ຖືກຈິ້ມເນາະ ໂດຍຄູ່ຕໍ່ສູ້ ບານເຖິງທີ່ເປ້ ໃຫ້ມາທີ່ເອກ ເອກໃຫ້ໄປທີ່ຄິວໝາຍເລກ 12 ຈີ້ໄປລູກນີ້ ແທງໄປໃຫ້ທີ່ ໂອ້ ກຳມະການຍົກເປັນບານລ້ຳໜ້າໄປແລ້ວເນາະ. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 1,100 ຄົນເນາະ ທີ່ເຂົ້າມາຊົມມາເຊຍເນາະເຈົ້າ, ຂໍກົດໄລກົດແຊໄປ ເພື່ອເປັນກຳລັງໃຈໃຫ້ຫຼານນ້ອຍລຸ້ນອາຍຸບໍ່ເກີນ 11 ປີ ທີ່ຖືກເຊີນມາປ້ອງກັນແຊ້ມໃນລາຍການໄຟຍິງຄັບຢູ່ທີ່ ສປ ຈີນ ເຊິ່ງກົງກັບວັນຊາດຂອງຈີນເອງເນາະເຈົ້າ. ບານຢູ່ທີ່ຄິວໝາຍເລກ 12 ປ່ຽນມາທີ່ເສືອນ້ອຍ ໃຫ້ໄປທີ່ຕາວັນ ຕາວັນແນມຍົກຂ້າມລາຍມາທີ່ເສືອນ້ອຍ ລູກນີ້ເກັບໄດ້ບໍ່? ໂອ້ ຖືວ່າແຮງເກີນໄປເນາະ ເສືອນ້ອຍຍັງເກັບບານບໍ່ໄດ້ ເປັນບານຕັ້ງເຕະຂຶ້ນຂອງຄູ່ຕໍ່ສູ້ເນາະ. ເຈົ້າ ສະບາຍດີເນາະ ສຳລັບຄອມເມັນແມ່ນ WIG ຂຶ້ນນຳໄປແລ້ວຢູ່ທີ່ 1 ປະຕູຕໍ່ 0 ເດີເຈົ້າ. ລຸ້ນນີ້ແມ່ນລຸ້ນອາຍຸບໍ່ເກີນ 11 ປີເນາະເຈົ້າ ຂອງ WIG ນັ້ນເອງ. ຖ້າວ່າຊະນະຮອບນີ້ກໍຈະເຂົ້າຮອບສີ່ທີມນັ້ນເອງເນາະເຈົ້າ. ສະນັ້ນຝາກສົ່ງແຮງໃຈແຮງເຊຍມາໃຫ້ນ້ອງໆຫຼາຍໆເດີເຈົ້າ. ບານຢູ່ທີ່ແຟງ ແຟງຕົບໄປລູກນີ້ຖືກຄູ່ຕໍ່ສູ້ສະໄລ ກຳມະການວ່າບານສະແລັບໄດ້ຕັ້ງເຕະເນາະ. ຂ້າພະເຈົ້າເປັນຄົນແຂວງຈຳປາສັກເດີເຈົ້າ. ຈາກເອີຍ. ຂໍອະໄພເດີເຈົ້າ ພໍດີໄຟຟ້າຕົກບາດໜຶ່ງ. ໂອ້ ຕ້ອງຂໍອະໄພຫຼາຍໆ. ດຽວເຮົາເຂົ້າໃໝ່ເຈົ້າ. ນີ້ແຫຼະເນາະ ມີຜິດພາດອີກແລ້ວ ບໍ່ໜ້າເຊື່ອເລີຍ. ໂອເຄ ນີ້ຖືວ່າເປັນການແຂ່ງຂັນເນາະເຈົ້າທ່ານຜູ້ຊົມ. ແປັບໜຶ່ງເດີເຈົ້າ. ພໍດີມັນຕົກແປັບໜຶ່ງເມື່ອກີ້ນີ້ນະ ລະບົບໄຟເນາະ ເຮົາພາດໄປລະ. ບໍ່ດົນເຈົ້າ ບໍ່ດົນ ແປັບໜຶ່ງ. ລໍຖ້າຣີເຟຣຊເຄື່ອງກ່ອນເດີເຈົ້າ ແປັບໜຶ່ງເຈົ້າ. ໃຊ້ເວລາບໍ່ດົນເນາະ. ໂອ້ຍ ນັ້ນແຫຼະຄືບັນຫາທີ່ເຮົາຕ້ອງເຈີນະເນາະ. ທຸກຢ່າງມັນກະມີພາດໄດ້ເຈົ້າ. ໂອເຄ ລໍຖ້າອີກແປັບໜຶ່ງ. ຄວາມມັນເນາະເຈົ້າ. ຮັກສາແລ້ວບັດນີ້ ຂຶ້ນມາແລ້ວ. ອັນນີ້ທີ່ຄິວໝາຍເລກ 12 ກຳມະການວ່າຈັກໂມງໃນຮອບສີ່ທີມນັ້ນ ແມ່ນຢູ່ທີ່ 2 ໂມງ 20 ເນາະ ຂອງລາວເຮົາເນາະ ກໍຄືໂມງບ້ານເຮົາ. ກໍຄືວ່າແຮງແລ້ວບັດນີ້. ບານເຂົ້າມືຜູ້ຊາເປ້ ເປ້ ຕິດຕະວັນ ເຂົາກໍຄ້າງຄືກັນນະ ສັນຍານເນັດນະ. ບານໃຫ້ໄປທີ່ແຟງ ຄືນທີ່ມາທີ່ເອກເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຕອນນີ້ແມ່ນ WIG ຂຶ້ນນຳໄປຢູ່ທີ່ 1 ປະຕູຕໍ່ 0 ເນາະເຈົ້າ ໂດຍໝາຍເລກ 6 ເສືອນ້ອຍນັ້ນເອງ ຈາກການຊ້ຳບານສອງຈັງຫວະນັ້ນເອງເນາະ. ບານຢູ່ທີ່ເອກ ທີ່ເສືອນ້ອຍ ຄືນຕັ້ງໃໝ່ໄປທີ່ເອກອີກຄັ້ງໜຶ່ງ ປ່ຽນໄປທີ່ ນີ້ສັນຍານ ໄປທີ່ຕາວັນເນາະ ເຮົາກໍບໍ່ໄດ້. ໂອ້ຍ ປັນແທງຍັງບໍ່ຫວິດຄູ່ຕໍ່ສູ້. ຂໍອະໄພຫຼາຍໆເດີເຈົ້າ. ໂອ້ຍ ບໍ່ໄດ້ເລື່ອງແບບນີ້. ທີ່ເອກອີກຄັ້ງໜຶ່ງເນາະ. ບໍ່ເປັນເລື່ອງ ບໍ່ເປັນເລື່ອງ. ໄດ້ລະ ຂໍໂທດເຈົ້າ ຂໍໂທດຫຼາຍໆ. ຜິດພາດໄປລະເນາະ ຜິດພາດທາງດ້ານເຕັກນິກ. ນີ້ເນັດເຂົາເຈົ້າກໍຄ້າງຄືກັນນະ. ທີ່ວ່າທີ່ມັນເປັນແບບນີ້ແມ່ນເປັນນຳເນັດເດີ ເນັດທາງເຂົາພຸ້ນໃດ໋ ບໍ່ແມ່ນທາງເຮົາເນາະ. ສັນຍານ ສັນຍານເຈົ້າ ສັນຍານ. ລູກນີ້ໄປທີ່ອະນຸສັກ ອຸ້ຍ ສັນຍານເປັນນຳເຂົາເດີເຈົ້າ. ຄ້າງແລ້ວ. ໂອ້ ວ່າຊິເບິ່ງຕໍ່ໄປໄດ້ຫຼືບໍ່ນີ້ ຂຶ້ນຢູ່ກັບເຂົາເນາະ ຂຶ້ນຢູ່ກັບເຂົາ. ສັນຍານທາງປະເທດຈີນພຸ້ນແຫຼະ ໂດຍສະເພາະແມ່ນຂອງທາງສະໂມສອນ WIG ເນາະ ເພາະວ່າເພິ່ນແຂ່ງຂັນຢູ່ທີ່ປະເທດຈີນ ສົດໆເລີຍເຈົ້າ ໃນຕອນນີ້ເຮົາ ຕັ້ງແຕ່ວ່າບັນຍາກາດມັນ ສັນຍານເຂົາມັນບໍ່ເປັນໃຈໃຫ້ນີ້ນະ ຈຶ່ງເດ້. ອ້າວ ບາດນີ້ຄ້າງເລີຍລະ. ໂອ້ ເຂົາປິດແລ້ວເດນີ້ນະ. ໂອ້ ເປັນຈັ່ງໃດນໍ? ໂອ້ ສັນຍານເຂົາຕັດເລີຍລະເຈົ້າ. ດຽວມາລະ ມາລະ ແປັບໜຶ່ງ. ໂອ້ຍ ຢາກໄປຢູ່ສະໜາມແທ້ໆເດ້ເນາະ ເສຍໃຈເດ້. ໃຫ້ທີ່ຄິວ 5 ໃຫ້ ດຽວມີທຶນຄັກໆ ມີໂອກາດຊິເດີນທາງຮ່ວມໄປນຳເພິ່ນ ຄັນເພິ່ນໃຫ້ໄປນຳ ຄັນເພິ່ນໃຫ້ໄປນຳເນາະ ຄັນເພິ່ນໃຫ້ໄປນຳ ຄັນເພິ່ນໃຫ້ນຳຫຼັງນຳ ເສືອນ້ອຍຊິງ 1-2 ກັບຄິວໄດ້ບໍ່? ໂອເຄ ມາປົກກະຕິແລ້ວ. ຄິວໃຫ້ມາທີ່ແຟງ ມາທີ່ເສືອນ້ອຍອີກເທື່ອໜຶ່ງ ໄປທີ່ຄິວໝາຍເລກ 12 ໄຫຼໄປທີ່ອະນຸສັກ ແຕ່ຍັງບໍ່ທັນເຖິງເນາະ ຖືກຄູ່ຕໍ່ສູ້. ໂອ້ ຍາດໄດ້ເນາະ ໂອ້ ຖືວ່າຫຼິ້ນຈົນພັນກັນເນາະ ພາກໄວໂພດ. ບານທີ່ແຟງ ໂອ້ຍ ແຟງຍັງໄຫຼບໍ່ວິດເນາະເຈົ້າ. ບານທີ່ນ້ອງອະນຸສັກ ອະນຸສັກໃຫ້ໄປທີ່ຄິວ ມາທີ່ອະນຸສັກອີກບາດໜຶ່ງ ເຂົ້າມືຜູ້ຮັກສາປະຕູໄປເນາະເຈົ້າ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 1,400 ກວ່າຄົນເນາະ. ຕອນນີ້ແມ່ນ WIG ຂຶ້ນນຳໄປແລ້ວຢູ່ທີ່ 2 ປະຕູຕໍ່ 0 ເດີເຈົ້າ. 2-0 ເດີເນາະ. ໂອ້ ສຸດຍອດເລີຍ ໂອກາດມາແລ້ວ ໂອກາດແຊ້ມຊິມາແລ້ວ. ເອ ຍັງເກັບບານໄດ້ຢູ່ ໃຫ້ໄປທີ່ຕາວັນ. ແຕ່ວ່າຕອນນີ້ບໍ່ແມ່ນເປັນຊິງຊະນະເລີດເດີ ຍັງເທື່ອເນາະ. ໃຫ້ໄປທີ່ຄິວ ຊິງ 1-2 ລູກນີ້ຍັງບໍ່ວິດຄູ່ຕໍ່ສູ້. ຄູ່ຕໍ່ສູ້ ຄູ່ແຂ່ງກໍບໍ່ໄດ້ຫວາ ເປັນຄູ່ຕໍ່ສູ້ຫວາ. ນ້ອງວິດຍິງໄປລູກນີ້ ໂອ້ຍ ເກືອບເຂົ້າເນາະເຈົ້າ ແຕ່ວ່າບານອອກຫຼັງໄປ. ຕອນນີ້ແມ່ນຄູ່ຕໍ່ສູ້ມີການປ່ຽນໂຕຜູ້ຫຼິ້ນ ໂດຍເອົາໝາຍເລກ 8 ອອກ. ຕ້ອງການວ່າຟັງສຽງບັກຫວີດເດີນ້ອງໆ. ໂອ້ ເອົາໝາຍເລກ 8 ອອກແລ້ວ ເອົາໝາຍເລກບໍ່ມີເສື້ອເບີເນາະ ມາຫຼິ້ນແທນເນາະ. ບານຢູ່ທີ່ໝາຍເລກ 12 ຄິວ. ຄິວໝາຍເລກ 12 ຈີ້ມາລູກນີ້ ວິດຢູ່ທີ່ສາມຄົນ ມາໃຫ້ທີ່ແຟງ ແຟງໄຫຼມາທີ່ເສືອນ້ອຍ ເສືອນ້ອຍ ຊື່ເສືອນ້ອຍຊື່ໆເນາະ ແຕ່ວ່າຄົນນີ້ແມ່ນໃຈໃຫຍ່ເນາະ. ບານໄປທີ່ຕາວັນ ໃຫ້ໄປທີ່ຄິວ ແທງໄປທີ່ອະນຸສັກລູກນີ້ ບານຢູ່ທີ່ນ້ອງອະນຸສັກ ໃຫ້ມາທີ່ຄິວໝາຍເລກ 5 ໄປທີ່ເສືອນ້ອຍ ຍັງໄດ້ບານຢູ່ ໄປທີ່ອະນຸສັກ ຍິງໄປລູກນີ້ ໂອ້ ຖືວ່າເຂົ້າມືຮັກສາປະຕູອີກແລ້ວ. ໂອ້ ສຳລັບນ້ອງອະນຸສັກນີ້ແມ່ນ ຕອນນີ້ແມ່ນຍິງເປັນດາວຊັນໂວໄປແລ້ວເນາະ ຖືວ່ານຳໜ້າໝູ່ໄປແລ້ວ ຢູ່ທີ່ 18 ໜ່ວຍແມ່ນບໍ່ເນາະເຈົ້າ? ແມ່ນແລ້ວ ຢູ່ທີ່ 18 ໜ່ວຍນັ້ນເອງເນາະ ສຳລັບນ້ອງອະນຸສັກ. ຕອນນີ້ແມ່ນນ້ອງກຳລັງຈະພະຍາຍາມທີ່ຈະຍິງເພີ່ມອີກຢູ່ ເພື່ອທີ່ຈະນຳດາວຊັນໂວໃຫ້ຂາດລອຍໄປນັ້ນເອງເນາະ. ບານຢູ່ທີ່ຄິວ ຄືນມາທີ່ ໂອ້ ລົ້ມໄປລູກນີ້ ກຳມະການວ່າຈັ່ງໃດເນາະເຈົ້າ? ກຳມະການວ່າເປັນບານຟາວ. ຈັງຫວະນີ້ເນາະ ໄລຍະສຳຄັນ ຫຼືວ່າໄລຍະອັນຕະລາຍເນາະ ເຊິ່ງເປັນໄລຍະຈໍ່ໆເນາະ. ມາເບິ່ງກັນວ່ານ້ອງອະນຸສັກ ຫຼືວ່ານ້ອງເບວເກດ ຊື່ຫຼິ້ນຄືນ້ອງເບວເກດເນາະ ຊື່ແທ້ແມ່ນນ້ອງອະນຸສັກ ວິລະກຸນ ຫຼືວ່າຊື່ສາຍາຂອງເພິ່ນກໍຄືເມສຊີລາວນັ້ນເອງເນາະ. ເຊິ່ງຕອນນີ້ຍິງຂຶ້ນນຳໄປແລ້ວຢູ່ທີ່ 18 ໜ່ວຍຄົນດຽວເນາະ ຖືວ່ານຳດາວເຊນໂບໄປແລ້ວ. ເອົາເບິ່ງລູກນີ້ວ່າອະນຸສັກຈະຍິງຟຣີຄິກໄດ້ຫຼືບໍ່? ໄປລູກນີ້ ໂອ້ ຄັບ ກຳມະການເປົ່າ ເຈົ້າເນາະ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ. ຕອນນີ້ແມ່ນເກມໄດ້ຈົບລົງໄປແລ້ວ ຖືວ່າ WIG ຂຶ້ນນຳໄປຢູ່ທີ່ 2 ປະຕູຕໍ່ 0 ນັ້ນເອງ. ຈາກນັ້ນຝາກຊົມຝາກເຊຍອີກເທື່ອໜຶ່ງເນາະ ຈະກັບເຂົ້າມາຢູ່ທີ່ຕັ້ງສອງ ເຊິ່ງຈະໃຊ້ເວລາພັກຢູ່ບໍ່ຮອດ 3 ນາທີເທົ່ານັ້ນເນາະ. ຮອບສີ່ເຕະມື້ໃດ? ຮອບສີ່ເຕະຕອນໃດ? ເຈົ້າເນາະ ສຳລັບລຸ້ນອາຍຸບໍ່ເກີນ 11 ປີ ຄ້າງອີກແລ້ວເນາະ ໂອ້ຍ ມັນບໍ່ແມ່ນເປັນນຳເຮົາເນາະເຈົ້າ ອັນນີ້ຕ້ອງຂໍອະໄພຫຼາຍໆ. ມັນຕັດ ເນັດເພິ່ນຄ້າງນະເຈົ້າ ເນັດເພິ່ນຄ້າງ ມັນກໍເລີຍຕັດໄປ. ຂໍອະໄພເດີເຈົ້າ ເຮົາກໍສຸດວິໄສເນາະ ຖ້າເພິ່ນບໍ່ໄດ້ ເຮົາກໍບໍ່ໄດ້ ເຮົາກໍສຸດວິໄສຄືກັນນີ້ນະ. ເຮົາກັບມາລະ ແມ່ນຈະເຂົ້າໄປເຕະຮອບສີ່ທີມນັ້ນເອງເນາະເຈົ້າ. ເຊິ່ງເປັນເວລາຂອງໂມງລາວຄື 3 ໂມງ 15 ນັ້ນເອງເນາະ ຂອງໂມງລາວ. ສະນັ້ນຝາກຊົມຝາກເຊຍລຸ້ນອາຍຸບໍ່ເກີນ 11 ປີ. ກັບເຂົ້າມາເຄິ່ງເວລາທີສອງແລ້ວເຈົ້າ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 828 ຄົນ. ບານມາຢູ່ທີ່ຄິວໝາຍເລກ 5 ຍິງໄປລູກນີ້ ໂອ້ ຖືວ່າອອກຂ້າງໄປ ເປັນບານຕັ້ງເຕະຂຶ້ນເນາະ ອອກຂ້າງດ້ານຫຼັງໄປເນາະ. ບານຢູ່ທີ່ຄູ່ຕໍ່ສູ້. ປ່ຽນຈາກຄູ່ຕໍ່ສູ້ເປັນຄູ່ແຂ່ງໄດ້ບໍ່ນໍ? ບານຢູ່ທີ່ຄູ່ແຂ່ງ ຢູ່ທີ່ຄິວ ໃຫ້ມາທີ່ແຟນ ອອກໄປທີ່ເສືອນ້ອຍ. ໂອ້ ຍັງບໍ່ເຂົ້າໃຈກັນເນາະ ແຕ່ວ່າເອກຍັງເກັບບານໄດ້ຢູ່ ໃຫ້ໄປທີ່ແຟງ ທີ່ຄິວເນາະ ຄິວໝາຍເລກ 12 ແທງຕັດໃນລູກນີ້ ໂອ້ ຖືວ່າຍັງບໍ່ຮອດໂມເນາະ ຖືວ່າເຂົ້າມືຂອງສາປະຕູໄປ. ການເນາະ ສຳລັບມື້ອື່ນເປັນນັດຊິງເນາະ ຖ້າວ່າ WG ລຸ້ນອາຍຸບໍ່ເກີນ 11 ປີ ແລະ U9 ເຮົາຊະນະຮອບສີ່ ແລະ ຮອບແປດນີ້ແມ່ນຈະສາມາດເຂົ້າໄປຊິງນັ້ນເອງເນາະເຈົ້າ ແມ່ນເປັນເວລາມື້ອື່ນ. ບານຢູ່ທີ່ເອກ ແຟງດີດອອກໄປທີ່ເສືອນ້ອຍ ເສືອນ້ອຍມາທີ່ຄິວ ຄິວໃຫ້ມາທີ່ແຟງ ແຟງຕີໄປລູກນີ້ ໂອ້ ຢູ່ຈາກດ້ານຫຼັງເນາະ ຖືວ່າເປັນບານຟາວນັ້ນເອງ. ຕອນນີ້ທີ່ເຮົາເຫັນແຂ່ງຂັນນີ້ແມ່ນເປັນຮອບແປດທີມສຸດທ້າຍເດີເຈົ້າ ຮອບແປດທີມສຸດທ້າຍ. ສຳລັບຄອມເມັນເນາະ ຂອບໃຈນະເຈົ້າ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊໄປເຈົ້າ ເພື່ອເປັນກຳລັງໃຈໃຫ້ຫຼານນ້ອຍ ລຸ້ນອາຍຸບໍ່ເກີນ 11 ປີນີ້ເນາະ. ບານຕາເວັນເຄຍບານມາຢູ່ທີ່ເບີ 7 ຍິງໄປລູກນີ້ ເຂົ້າຜູ້ສາປະຕູເປ້ ເປ້ສາດຍາວຂຶ້ນໄປໃຫ້ທີ່ຄິວໝາຍເລກ 12 ຍັງທັນຢູ່ເນາະ. ໂຍກລູກນີ້ ຜ່ານມາທີ່ອະນຸສັກ ອະນຸສັກໃຫ້ມາທີ່ ໂອ້ ຍັງບໍ່ວິດຄູ່ຕໍ່ສູ້ເນາະ. ບານແຟງເກັບບານໄດ້ ໃຫ້ມາທີ່ເສືອນ້ອຍ ຊິງໜຶ່ງສອງກັນ ໃຫ້ມາທີ່ອະນຸສັກ ຍິງໄປລູກນີ້ ຕິດບລັອກເນາະ. ບານເສືອນ້ອຍຍັງເກັບບານໄດ້ຢູ່ ກຳມະການວ່າເປັນບານຟາວ. ມາເບິ່ງກັນວ່າລູກນີ້ WG ຈະສາມາດຍິງຂຶ້ນໄປເປັນ 3 ປະຕູຕໍ່ 0 ອີກໄດ້ບໍ່ເນາະ. ເພາະວ່າໄລຍະນີ້ແມ່ນໄລຍະຟຣີຄິກຈາກດ້ານຂ້າງ ກຳໄຊນັ້ນເອງເນາະ. ສະກໍແມ່ນ 2-0 ເດີເຈົ້າ. ອະນຸສັກເປີດມາລູກນີ້ ໂອ້ຍ ຖືກຄູ່ຕໍ່ສູ້ສະກັດອອກດ້ານຂ້າງເນາະ ເປັນບານໂຍນຂອງ WG ໂດຍແຟງໃຫ້ໄປທີ່ຄິວ ການເປັນບານຟາວເນາະ. ຕາມທີ່ເພິ່ນພາກນີ້ເນາະ ຖ້າຫາກວ່າຊະນະນີ້ກະເຂົ້າໄປຊິງເດ້ນີ້ເຈົ້າ ໄປຊິງ. ບານຢູ່ທີ່ຄູ່ຕໍ່ສູ້ ປ້ອງກັນແຊ້ມ ຊິງທີໜຶ່ງ. ໂອ້ ສົ່ງມາລູກນີ້ ບານຕິດຢູ່ທີ່ຄິວ ໂອ້ຍ ອະນຸສັກວ່າຈະເອົາລອດບັງຄາເນາະ ແຕ່ວ່າຍັງບໍ່ໄດ້. ບານຖືກເຄຍຂຶ້ນມາ ແຕ່ວ່າເອຍັງເກັບບານໄດ້ຢູ່ ໃຫ້ໄປທີ່ເປ້ຜູ້ຮັກສາປະຕູ ເປ້ຍົກຂ້າມລາຍໄປທີ່ເສືອນ້ອຍ ດີດໄປໃຫ້ທີ່ຄິວໝາຍເລກ 12 ລູກນີ້ 1-1 ລູກນີ້ຕັດໃນໄດ້ ຍັງໄດ້ຢູ່ ໃຫ້ມາທີ່ອະນຸສັກຄົນດຽວ ລູກນີ້ໂຍກຫຼົບບາດໜຶ່ງ ຍິງໄປ ໂອ້ ຖືວ່າເປັນປະຕູຂຶ້ນໄປແລ້ວ ໂດຍໝາຍເລກ 10 ກໍຄືອະນຸສັກ ວິເລກຸນ ຫຼືວ່າເບວເກດນັ້ນເອງເນາະເຈົ້າ. ສຸດຍອດເດີອະນຸສັກ ຫຼືວ່າສາຍາຂອງເພິ່ນກໍຄືເມສຊີລາວເນາະ ກັບຕັນທີມ ຖືວ່າຕົວນ້ອຍ ແຕ່ວ່າຄວາມສາມາດນີ້ ໂອ້ ບໍ່ຢາກເວົ້າເລີຍເນາະ ຄວາມສາມາດນີ້ສຸດຍອດ ສຳລັບນ້ອງເບວເກດນັ້ນເອງເນາະ. ຕອນນີ້ແມ່ນນ້ອງເບວເກດຍິງໄປແລ້ວຢູ່ທີ່ 19 ປະຕູເນາະ. ຍອດຫຼາຍເບວເກດນີ້ ໂອ້ ຄັນບໍ່ຕິດທີມຊາດນີ້ກໍເປັນເລື່ອງແປກແທ້ໆ ແລ້ວນີ້. ບັດຕອນໃຫຍ່ເນາະວ່າເນາະ. ບານຢູ່ທີ່ຄິວ ຈີ້ໄປຍິງໄປລູກນີ້ ໂອ້ ທິດເຊບເນາະເຈົ້າ. ຖືກຄູ່ຕໍ່ສູ້ເຕະອອກດ້ານຂ້າງ ເປັນບານໂຍນຂອງ WG. ບານຍົກເຂົ້າມາລູກນີ້ຢູ່ທີ່ຄິວໝາຍເລກ 5 ໄຫຼມາທີ່ອະນຸສັກ ຫຼອກວິດກອງຂາລູກນີ້ຍິງ ໂອ້ຍ ຍິງຕຳເສົາເນາະ ຖືກຄິວໄປຊ້ຳ ແຕ່ວ່າກຳມະການຍົກເປັນບານລ້ຳໜ້າ. ເກືອບເປັນປະຕູອີກເນາະ ອະນຸສັກຍິງລູກນີ້ ແຕ່ວ່າຕຳເສົານັ້ນເອງເນາະ ຕຳເສົາເດ້ງອອກມາແລ້ວ ຄິວໝາຍເລກ 12 ໄປຊ້ຳ ແຕ່ວ່າເປັນບານລ້ຳໜ້າ. ທີມ ສປ ຈີນ ມີການປ່ຽນຕົວຜູ້ຫຼິ້ນອີກຄົນໜຶ່ງ. ມາຢູ່ທີ່ໝາຍເລກ 17 ອອກໄປທີ່ດ້ານຂວາ. ແຟງຕັດບານໄດ້ ແຟງກະຊາກໄປທີ່ປີກຂວາ ລູກນີ້ຫັກຂໍ້ ແຕ່ຍັງບໍ່ວິດຄູ່ຕໍ່ສູ້ເນາະ ເປັນບານອອກດ້ານຫຼັງໄປ ເປັນບານເຕະມຸມຂອງ WAG. ລິນສັນເນາະ ຜ່ານທີ່ແຟງ ໄຫຼມາທີ່ອະນຸສັກ ຍິງໄປລູກນີ້ ໂອ້ຍ ນັກຮັບວ່າຍິງບໍ່ໂລດ ແຕ່ວ່າຂ້ອຍຍັງປັດດັບບານໄດ້ເນາະ ຖືວ່າເປັນບານອອກຂ້າງໄປອີກແລ້ວ. ຖືວ່ານ້ອງອະນຸສັກນີ້ພະຍາຍາມທີ່ຈະຍິງໃຫ້ຫຼາຍທີ່ສຸດເນາະ ເພາະວ່າຈະຍິງນຳເອົາເປັນດາວເຊມໂບໃຫ້ໄດ້ເນາະ. ບານຫຼິ້ນມາທີ່ແຟງ ແຟງໄຫຼມາທີ່ອະນຸສັກ ຄວາຍລູກນີ້ຍັງບໍ່ວິດ ນ້ອງອະນຸສັກຍັງຫຼິ້ນຢູ່ ກຳມະການວ່າເອົາ ຖືວ່ານອນຫຼິ້ນບານເນາະ ເປັນບານຟາວ ບານໄດ້ລູກຕັ້ງເຕະຂຶ້ນຂອງທີມຈາກ ສປ ຈີນ ເນາະ. ໂອ້ຍ ຈິງ ບານໄປທີ່ແບັກຂວາ ໂຍນຍາວມາທີ່ປີກຂວາລູກນີ້ 1-1 ກັບເອກ ແຕ່ວ່າບານແຮງເກີນໄປ ອອກຫຼັງໄປແລ້ວເຈົ້າ. ບານທີ່ຄິວໝາຍເລກ 12 ຈີຕັດເຂົ້າມາໃນລູກນີ້ ໃຫ້ມາທີ່ ຮຽບຮ້ອຍ ຕໍ່ກັນ ໂອ້ຍ ໂອ້ຍ ຍິງຕິດ ແຕ່ຊ້ຳຍັງເຂົ້າຢູ່ເນາະ ຖືວ່ານ້ອງ ໂອ້ ຍິງພັນກັນອີກແລ້ວເນາະ. ບານຢູ່ທີ່ນ້ອງອະນຸສັກຍິງໄປລູກນີ້ ຖືວ່າເປັນປະຕູຂຶ້ນໄປອີກແລ້ວ ຖືວ່າ WG ຂຶ້ນນຳໄປຢູ່ທີ່ 4 ປະຕູຕໍ່ 0 ໄດ້ແທ້ດາວເຊມໂບ ອະນຸສັກ ວິວເກດ ໂດຍໝາຍເລກ 10 ເນາະ ນ້ອງອະນຸສັກ ວິລະກຸນ ຫຼືວ່ານ້ອງເບວເກດ ຫຼືວ່າຈະເອີ້ນເພິ່ນແມັດຊີລາວກໍວ່າໄດ້ເນາະ ເຊິ່ງຍິງຄົນດຽວໄປແລ້ວ ຢູ່ທີ່ລວມໆແມ່ນ 20 ປະຕູເນາະ ລູກນີ້ແມ່ນລູກທີ 20 ນັ້ນເອງເນາະ ຂອງ ຜູ້ດຽວລະຍິງ 20 ປະຕູລະ ໂອ້ ສຸດຍອດລະ ໂອ້ ບານຂຶ້ນຕັ້ງໃໝ່ໄປທີ່ເປ້ ບານແຟງຫຼອກຈັງຫວະໜຶ່ງ ຈີ້ໄປລູກນີ້ ແທງໄປທີ່ເສືອນ້ອຍ. ສະບາຍດີທ່ານຜູ້ຊົມຈາກ ເມືອງ ເສືອນ້ອຍຈະຊິບໃຫ້ ແຕ່ຍັງບໍ່ທັນເຖິງໂມເນາະ ເສືອນ້ອຍຍັງຕາມມາຫຼິ້ນໄດ້ຢູ່. ໂອ້ ກຳມະການວ່າເປັນບານຟາວ ໄດ້ລູກຈຸດໂທດເນາະ. ສະບາຍດີຈາກປາກເຊ ຈຳປາສັກເນາະ ລາວສູ້ໆ ສະບາຍດີ ມາເບິ່ງລູກນີ້ວ່າ WG ຈະສາມາດ ຈັນທະລາ ຍິງປະຕູຂຶ້ນອີກໄດ້ບໍ່ ໂດຍໝາຍເລກ 10 ເນາະ ຄືກັບຕັນທີມຂອງ WG ນາຄານັ້ນເອງເນາະເຈົ້າ ໂດຍໝາຍເລກ 10 ແມັດຊີລາວເນາະ. ຖືວ່າສ່ວນໂຕຂອງນ້ອງອະນຸສັກນີ້ແມ່ນ ຢູ່ປະເທດຈີນນີ້ແມ່ນດັງຫຼາຍເດີເຈົ້າ ເພາະວ່າໄປໃສເຂົາເຈົ້າກໍຂໍຖ່າຍຮູບ ບານອະນຸສັກ ໂອ້ ບໍ່ເຫຼືອ ຍິງໄປລູກນີ້ ໂອ້ຍ ຖືວ່ານະຄັບ ໄດ້ແຕ່ເຊບທາງລຸ່ມເນາະ ແຕ່ວ່າເຊບທາງເທິງບໍ່ໄດ້ນັ້ນເອງ ຖືວ່າເຂົ້າສາມຫຼຽນໄປຢ່າງສວຍງາມເນາະເຈົ້າ. ສຳລັບນ້ອງອະນຸສັກນີ້ແມ່ນຍິງໄປແລ້ວຢູ່ທີ່ 21 ປະຕູເນາະເຈົ້າ ຖືວ່າຕອນນີ້ແມ່ນນຳດາວເຊມໂບ ເຊິ່ງຂ້າພະເຈົ້າຄິດວ່າ ບໍ່ມີໃຜຍິງເກີນນ້ອງອະນຸສັກໄປອີກແລ້ວເນາະ. ພິລຶກຫຼາຍເນາະເຈົ້າ. ຖືວ່າຕົວເຕັງນະ ວິວເກດນີ້ ບານດິນແລ້ວ. ຊ່ວງໄປເຕະຢູ່ທີ່ປະເທດໂປຣຕຸເກດ U13 ນະ ນ້ອງອະນຸສັກ ຫຼືວ່າບິວເກດນີ້ກະໄດ້ເຂົ້າຮ່ວມແຂ່ງຂັນເດ້ ໄດ້ເຂົ້າໄປຮ່ວມແຂ່ງຂັນ ແລ້ວກະສາມາດ ສຳລັບຮອບແປດນີ້ແມ່ນຖືວ່າບໍ່ກົດດັນເນາະ ເພາະວ່າຕອນນີ້ແມ່ນເຮົານຳໄປແລ້ວຢູ່ທີ່ 5 ປະຕູຕໍ່ 0 ນັ້ນເອງເນາະເຈົ້າ. ເຊິ່ງຂ້າພະເຈົ້າຄິດວ່າຕ້ອງຜ່ານເຂົ້າຮອບສີ່ທີມແນ່ນອນເນາະ ເພາະວ່າຕອນນີ້ແມ່ນນຳໄປແລ້ວຢູ່ທີ່ 5 ປະຕູຕໍ່ 0. ຮອບສີ່ທີມເນາະ ບໍ່ແມ່ນຮອບອັນ ບານຢູ່ທີ່ຂຽວ ໄລ່ມາທີ່ນ້ອງອະນຸສັກອີກເທື່ອໜຶ່ງ. ນ້ອງອະນຸສັກດຶງຫຼອກນີ້ສວຍງາມເນາະ ກຳມະການວ່າບໍ່ຟາວເນາະ. ບານຢູ່ທີ່ນ້ອງອະນຸສັກລຸກຂຶ້ນມາຫຼິ້ນຕໍ່. ໂອ້ ສາມສີ່ຄົນເນາະ ຍັງຫຸ້ມຢູ່. ບານຢູ່ທີ່ເສືອນ້ອຍ ໄລ່ມາທີ່ແບັງ ປ້ຳກັນລູກນີ້. ໂອ້ ຖືວ່າບານອອກມາທີ່ ຍັງບໍ່ເຈັບເນາະ ລຸກຂຶ້ນຫຼິ້ນຕໍ່ໄດ້. ບານທີ່ ໂອ້ ເຈັບເລີຍ ຂຽວເນາະ ຂຽວຊິງ 1-2 ກັບອະນຸສັກ ຍົກໄປລູກນີ້ຢ່າງສວຍງາມເນາະ ໃຫ້ມາທີ່ນ້ອງອະນຸສັກອີກບາດໜຶ່ງ. ໂອ້ ໄຂວ້ລູກນີ້ ແຕ່ວ່າຖືກຄູ່ຕໍ່ສູ້ເຕະອອກດ້ານຫຼັງໄປນັ້ນເອງເນາະເຈົ້າ. ຄູ່ແຂ່ງເນາະ ຄູ່ແຂ່ງເຕະອອກ ບານເປັນລູກເຕະມຸມຂອງ WIG. ການເນາະ ຂອບໃຈສຳລັບທຸກຄອມເມັນເດີເຈົ້າ ທີ່ສົ່ງແຮງໃຈ ຫຼືວ່າຄອມເມັນໃຫ້ກຳລັງໃຈນ້ອງໆນັ້ນເອງເນາະ. ເຮົາກໍທັກທາຍສະບາຍດີເດີເຈົ້າ ທີ່ເຂົ້າມາເບິ່ງມາເຊຍ ຂໍໂທດຂໍອະໄພຫຼາຍໆເດີເຈົ້າ. ທີມ WIG ຕົວແທນໜຶ່ງດຽວຈາກ ຂໍໂທດໄວ້ກ່ອນເດີເຈົ້າ. ສປປ ລາວ ເຂົ້າຮ່ວມລາຍການ ແຂ່ງຂັນ WIG ມີການປ່ຽນຕົວຜູ້ຫຼິ້ນ ໂດຍເອົາໝາຍເລກ 3 ເຂົ້າມາຫຼິ້ນແທນ ກໍຄືໂຟກັສ ແລະ ໝາຍເລກ 9 ລາຍການນານາຊາດ ເປົາເຂົ້າມາຫຼິ້ນແທນເນາະ ຊິງຂັນ ແລະ ເອົາໝາຍເລກ 8 ແປ້ງອອກ ແລະ ໝາຍເລກ 12 ຄືຄິວ 12 ອອກນັ້ນເອງເນາະ. ບານອະນຸສັກເປີດມາລູກນີ້ ຖືກເຄຍອອກມາ ບານຍັງຢູ່ທີ່ຄູ່ຕໍ່ສູ້ໄດ້ເນາະ ແຕ່ວ່າບານເຂົ້າຕີນເສືອນ້ອຍຍັງໄດ້ຢູ່. ອັນໂຟກັສນີ້ແມ່ນອ້າຍຂອງມັງກອນເນາະ ເຂົາແຊວກັນເນາະ ອັນນີ້ບໍ່ແມ່ນແທ້ເດີ ທີ່ວ່າແຊວກັນຫຼິ້ນແມ່ນວ່າອ້າຍຂອງມັງກອນ ເພາະວ່າຄືກັນເນາະ. ບານໄປທີ່ອາເປົາ ນັກເຕະຈາກຫີນເຫີບເນາະ ບານຢູ່ທີ່ອະນຸສັກ ເປັນບານຟາວຈາກໄລຍະຟຣີຄິກລູກນີ້ຈາກດ້ານຂ້າງ. ມາເບິ່ງກັນວ່າ WIG ຈະສາມາດຍິງຂຶ້ນນຳອີກໄດ້ບໍ່? ຖືວ່າໜ້າຈະບໍ່ມີບັນຫາແລ້ວອັນນີ້ ສຳລັບການແຂ່ງຂັນໃນແມັດ WIG ໜ້າຈະຊະນະໄດ້ແລ້ວ ແລ້ວກໍເຂົ້າໄປຮອບສີ່ທີມເນາະ ແລ້ວກໍຊິງກັນ ລອງເບິ່ງວ່າ ຈະນຳມາເບິ່ງລູກນີ້ ສາມາດຈະປ້ອງກັນແຊມໄດ້ບໍ່ ນ້ອງອະນຸສັກຈະສາມາດຍິງຟຣີຄິກອີກໄດ້ບໍ່? ນ້ອງອະນຸສັກແລ່ນຍິງໄປລູກນີ້ ໂອ້ຍ ຍິງໂຄ້ງໆໄປເນາະ ເຂົ້າຫວາ? ເອົາ ຄືຈັບບານມາເຂົ້າໄດ້ຫັ້ນນະ. ໂອ້ ນ້ອງອະນຸສັກຍິງຟຣີຄິກລູກນີ້ເຂົ້າໄປຢ່າງສວຍງາມເນາະເຈົ້າ ໂຄ້ງໆ ເຄາະອ້ອມກຳແພງເນາະ ຖືວ່າແມັດຊີຍິງລູກນີ້ເປັນປະຕູເນາະ ຍິງແລ້ວກໍຖືກປ່ຽນໂຕອອກເລີຍເນາະ ໂດຍເອົາໝາຍເລກເທົ່າໃດ ສາຍຟ້າ 14 ເນາະ ໂອ້ ກໍຄືສາຍຟ້ານັ້ນເອງ ຟຣີຄິກ ເຂົ້າມາຫຼິ້ນແທນເນາະ ຖືວ່ານ້ອງອະນຸສັກຕອນນີ້ແມ່ນຍິງໄປແລ້ວຢູ່ທີ່ 22 ແລ້ວເນາະ 22 ປະຕູ ຍິງໄປແລ້ວຄົນດຽວຢູ່ທີ່ 22 ປະຕູເດີເຈົ້າ ເຊິ່ງນຳດາວເຊນໂວສູງສຸດໄປແລ້ວ. ຂ້າພະເຈົ້າຄິດວ່າໜ້າຈະບໍ່ມີໃຜຍິງມາຮອດນ້ອງອະນຸສັກໄດ້ເນາະ. ບານທີ່ໝາຍເລກ 18 ໂອ້ ຫຼອກລູກນີ້ສາມຄົນເນາະ ໄດ້ບໍ່? ຍັງໄປໄດ້ຢູ່. ກຳມະການວ່າໃຫ້ເປັນບານເຕະມຸມນັ້ນເອງເນາະ. ເອີ ແມ່ນລະ ລືມຂຽນເລີຍ. ເຈົ້າເນາະ ສຳລັບຕອນນີ້ແມ່ນປະຕູຂຶ້ນນຳໄປແລ້ວຢູ່ທີ່ 6 ປະຕູຕໍ່ 0 ເນາະ. ຂາດແລ້ວ ກິນເຂົ້ານີ້ໂຫດເນາະ ຍ່ານດອຍສອງປະຕູ ສອງ ສາມ ຫົກ ຍິງຍີ່ປຸ່ນກໍ 6-0 ເຈົ້າ 6-0 ໂອ້ ບານ ກຳມະການມາຫຼິ້ນຕໍ່ ໄລ່ມາທີ່ໝາຍເລກ 18 ຍິງໄປທາງນີ້ ເຂົ້າມືຜູ້ຮັກສາປະຕູເປ້. ຍາວຂຶ້ນມາໃຫ້ອ້າຍມັງກອນເນາະ ກໍຄືອ້າຍຂອງມັງກອນນັ້ນເອງ. ໂຟກັສນັ້ນເອງເນາະເຈົ້າ ຂ້າພະເຈົ້າພາກຢອກຊື່ໆເນາະ. ປານອອກຂ້າງໄປເປັນບານຍົນຂອງທີມຈາກ ສປ ຈີນເນາະ. ກໍຂ້າພະເຈົ້າຈະເອີ້ນວ່າອ້າຍຂອງມັງກອນ ເພາະວ່າຖືກຈັບນອນນຳກັນເນາະ ສຳລັບໂຟກັສ ແລະ ມັງກອນນັ້ນເອງ. ຖືວ່າປະທະກັນໜ້ອຍໜຶ່ງເນາະເຈົ້າ. ເປັນບານຕັ້ງເຕະຈາກບານຟາວຂອງເສືອນ້ອຍເນາະ. ບານຢູ່ທີ່ຄູ່ຕໍ່ສູ້ ອອກໄປທີ່ແບັກຂວາ. ບານຍັງໄປໄດ້ຢູ່ ຖືກຄິວບັງອອກດ້ານຫຼັງເນາະ ເປັນບານຕັ້ງເຕະຂຶ້ນຂອງ WIG. ເຈົ້າ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 1,200 ຄົນເນາະ ທີ່ເຂົ້າມາຊົມມາເຊຍ. ຕອນນີ້ແມ່ນ WIG ຂຶ້ນນຳໄປແລ້ວຢູ່ທີ່ 6 ປະຕູຕໍ່ 0 ນັ້ນເອງ. ຖືວ່າຂ້າພະເຈົ້າກ້າເວົ້າໄດ້ວ່າຜ່ານເຂົ້າຮອບສີ່ທີມໄປເປັນທີ່ຮຽບຮ້ອຍແລ້ວເນາະ. ເຖິງວ່າເກມຈະເຕະບໍ່ທັນຈົບກໍຕາມເນາະ. ບານທີມລູກນີ້ຖືວ່າອອກຫຼັງໄປ ເປັນບານຕັ້ງເຕະຂຶ້ນຂອງ WIG. ເຈົ້າ ທີ່ທ່ານຜູ້ຊົມເຫັນຢູ່ຕອນນີ້ແມ່ນ WIG ເຮົາກໍປ່ຽນໂຕຫຼັກສຳຄັນອອກໄປແລ້ວເນາະ ສົດຢູ່ທີ່ປະເທດຈີນເດີ ຕອນນີ້ ເພື່ອທີ່ວ່າຈະເກັບແຮງໄວ້ໄປໃສ່ຮອບສີ່ທີມນັ້ນເອງ. ບານຢູ່ທີ່ສາຍຟ້າລູກນີ້ ໂອ້ຍ ຈັບບານລົງຫຼິ້ນໄດ້ ແຕ່ວ່າຍັງຍິງບໍ່ໄດ້ເນາະ. ບານເຂົ້າມືຜູ້ຮັກສາປະຕູໄປກ່ອນ. ບານຫຼິ້ນສັ້ນມາທີ່ໝາຍເລກ 13 ຄືນໄປທີ່ລາງຮັບອີກເທື່ອໜຶ່ງ ເອົາໄປທີ່ແບັກຂວາ. ໃຫ້ມາທີ່ໝາຍເລກ 18 ໂອ້ ອ້າຍມັງກອນລູກນີ້ເນາະ ສະໄລໄປອີກແລ້ວ ຕິດຈັບຄືນ້ອງຊາຍເລີຍເນາະ ແຕ່ວ່າຍັງໄປບໍ່ໄດ້. ບານຢູ່ທີ່ເສືອນ້ອຍ ເສືອນ້ອຍກັບຄືນໄປທີ່ຕາວັນ ໃຫ້ໄປທີ່ຄິວໝາຍເລກ 5. ເຈົ້າເນາະ ຂອບໃຈສຳລັບທຸກຄອມເມັນນະເຈົ້າ ທີ່ສົ່ງແຮງໃຈແຮງເຊຍມາໃຫ້ນ້ອງໆນັ້ນເອງເນາະ. ກຳມະການວ່າເປັນບານອອກຂ້າງໄປແລ້ວ ເປັນບານຍົນຂອງ WIG. ບານຢູ່ທີ່ໂຟກັສ ກຳມະການວ່າຫຼິ້ນຕໍ່ ບານ ອາເປົາກັບຕັນທີມ ໂອ້ຍ ວ່າອອກຂ້າງໄປເນາະ. ບານຍົນມາລູກນີ້ ໃຫ້ມາທີ່ໝາຍເລກ 8 ໝາຍເລກ 4 ເນາະ ຕາວັນເນາະເຈົ້າ ໃຫ້ມາທີ່ໂຟກັສ ໂຟກັສ ວ່າຈັ່ງໃດ ກຳມະການວ່າໃຫ້ຫຼິ້ນຕໍ່ເນາະ ຍັງຫຼິ້ນຕໍ່ຢູ່ ບານທີ່ເສືອນ້ອຍ ກຳມະການເປົ່າຈົບເວລາໄປເປັນທີ່ຮຽບຮ້ອຍເນາະເຈົ້າ. ຖືວ່າ WIG ເອົາຊະນະທີມຈາກ ສປ ຈີນ ໄປຢ່າງຂາດລອຍເນາະ ກໍຄື 6 ປະຕູຕໍ່ 0 ນັ້ນເອງ. ແລ້ວຕອນນີ້ແມ່ນລຸ້ນອາຍຸບໍ່ເກີນ 11 ປີຂອງ WIG ສາມາດຜ່ານເຂົ້າຮອບສີ່ທີມໄປເປັນທີ່ຮຽບຮ້ອຍເນາະເຈົ້າ. ເຊິ່ງຈະມີການແຂ່ງຂັນໃນຮອບສີ່ທີມເນາະ ແມ່ນເວລາຢູ່ທີ່ ຢູ່ທີ່ 2 ໂມງ 20 ບ້ານເຮົາເນາະ. ສະນັ້ນຝາກຕິດຕາມເນາະ ຝາກສົ່ງແຮງໃຈແຮງເຊຍມາໃຫ້ນ້ອງໆເດີເຈົ້າ. ເຈົ້າເນາະ ທ່ານ ສອນວິໄລ ເຊຍວົງ ເພິ່ນຈະໄດ້ກ່າວໜ້ອຍໜຶ່ງ. ໂອເຄ. ຖາມເລີຍນະ ກະຈົບໄປໃນຮອບແປດທີມເນາະ ເຊິ່ງນ້ອງໆກະເຮັດຕາມແທັກຕິກທີ່ເຮົາວາງເນາະ ຄືເຮົາຊະນະ ແລ້ວກະໄດ້ເຂົ້າຮອບໄປສີ່ທີມ. ຄືຂ້າພະເຈົ້າວ່າແຫຼະ ເກມນັອກເອົານີ້ມີຫຍັງກະເກີດຂຶ້ນໄດ້ເນາະ ເພາະວ່າຮອບສີ່ທີມນີ້ເຮົາບໍ່ຮູ້ເຮົາເຈີໃຜເນາະ. ຄືຂ້າພະເຈົ້າວ່າເຮົາເຈີໃຜ ມັນຕ້ອງໄດ້ເຈີຢູ່ແລ້ວເນາະ. ສະນັ້ນມີແຕ່ນ້ອງໆນັ້ນຫຼິ້ນຕາມແທັກຕິກເນາະ ຫຼິ້ນຕາມໂຄ້ດທີ່ວາງອອກເນາະ. ແຕ່ຂ້າພະເຈົ້າຕ້ອງຂອບໃຈທ່ານ ວັນສົມເນາະ ເພິ່ນເປັນເຈົ້າຂອງຮ້ານໄຮໄວເຮົາຢູ່ທີ່ທາດດຳເນາະ. ກ່ອນເຮົາຈະອອກເດີນທາງມາແຕ່ປະເທດລາວມາຮອດຈີນເນາະ ເພິ່ນກໍໃຫ້ຄຳໝັ້ນສັນຍາວ່າເພິ່ນ ຖ້າຫາກວ່າເນາະ U11 ຂອງ WG ນາຄາເຮົາສາມາດປ້ອງກັນແຊ້ມໄດ້ເນາະ ເພິ່ນວ່າເພິ່ນຊິອັດສີດໃຫ້ນ້ອງໆ ສົ່ງເສີມ ສະໜັບສະໜູນນ້ອງໆ 10,000 ໂດລາ ຄື 10,000 ໂດລາເນາະ ຖ້າຫາກວ່ານ້ອງໆປ້ອງກັນແຊ້ມໄດ້ເນາະ. ອັນນີ້ຂ້າພະເຈົ້າຕ້ອງຂອບໃຈນ້ຳໃຈອັນງົດງາມຂອງເພິ່ນ. ວ່າແຕ່ອັນດັບໜຶ່ງເນາະ ຖ້າໄດ້ອັນດັບສອງເພິ່ນກໍໃຫ້ເຊັ່ນກັນ ແຕ່ເພິ່ນຈະໃຫ້ຫາຢູ່ 5,000 ໂດລາເນາະ. ແຕ່ອັນນີ້ຂ້າພະເຈົ້າຕ້ອງຂອບໃຈຂອງເພິ່ນນຳ ຂອບໃຈເພິ່ນຫຼາຍໆເນາະ. ແລະມີອັນອີກອັນໜຶ່ງເນາະ ທີ່ຂ້າພະເຈົ້າໄປເຫັນຢູ່ໃນຄອມເມັນຫຼາຍໆອັນເນາະ ເພາະວ່າແຕ່ຕອນນີ້ ຕັ້ງແຕ່ທີ່ຜ່ານມາເນາະ ເຫັນແຟນບານປະຊາຊົນສ່ວນຫຼາຍເນາະ ເພິ່ນຢາກໃຫ້ສະໂມສອນເຮົານີ້ເອົາ QR code ເພາະເພິ່ນຢາກສະໜັບສະໜູນນ້ອງໆເນາະ. ຂ້າພະເຈົ້າກະ ອັນນີ້ມັນເປັນຄຳຮຽກຮ້ອງຂອງປະຊາຊົນທີ່ເຂົາເຈົ້າຄອມເມັນມາເນາະ ເຮົາກະບໍ່ໄດ້ເຮັດທີ່ຜ່ານມາ ແຕ່ເທື່ອນີ້ເນາະ ເພິ່ນຢາກມີນ້ຳໃຈເລັກໆນ້ອຍໆ ຊຸກຍູ້ນ້ອງໆ ເພື່ອນ້ອງໆນັ້ນໄປເຖິງຝັນ. ອັນນີ້ຂ້າພະເຈົ້າຕ້ອງຂອບໃຈແຟນບານທີ່ມີຈິດໃຈທີ່ຢາກຊ່ວຍເຫຼືອນ້ອງໆເນາະ. ອັນນີ້ມັນເປັນສິ່ງທີ່ດີເນາະ ທີ່ຂ້າພະເຈົ້າໄດ້ຊ່ວຍກັນເລັກໆນ້ອຍໆເນາະ. ຄືທາງສະໂມສອນປະທານເພິ່ນກໍບໍ່ໄດ້ຕ້ອງການອີ່ຫຍັງເນາະ. ຂ້າພະເຈົ້າກໍກັບທີມງານ ແລ້ວກໍໄປລົມເພິ່ນວ່າ ເຮົາຄວນເຮັດແບບສຽງສ່ວນຫຼາຍບໍ່ ເພິ່ນ ເພາະວ່າເຂົາເຈົ້າຢາກຊ່ວຍເຫຼືອເຮົານີ້ ເຮົາກໍຕ້ອງໄດ້ເຮັດຕາມ ເພາະວ່າເຂົາຊ່ວຍດ້ວຍໃຈເນາະ. ເຖິງຊິເປັນເງິນເລັກໆນ້ອຍໆ ເຖິງຊິເປັນນ້ຳຕຸກໜຶ່ງຫຍັງກໍຢ່າ ຄຳວ່າຊ່ວຍກໍຄືມັນເປັນສິ່ງທີ່ປະເສີດແລ້ວເນາະ. ຂ້າພະເຈົ້າກໍເວົ້າກັບປະທານວ່າ ປະທານເພິ່ນກໍເຫັນດີ ແລ້ວເພິ່ນວ່າຊິແຄປ QR code ແລ້ວກໍຊື່ສະໂມສອນລົງ ແລ້ວກໍໃຜຢາກຊ່ວຍເຫຼືອເນາະ ໃຜຢາກຊຸກຍູ້ ແສນໜຶ່ງ ສອງແສນກໍແລ້ວແຕ່ ຫຼື 10,000 ກີບ 20,000 ກີບ ແລ້ວແຕ່ກັນ ເປັນນ້ຳໃຈຂອງທ່ານ. ອັນນີ້ເຮົາກໍມາເຮັດຕາມຄຳຮຽກຮ້ອງຂອງແຟນບານເນາະ ທີ່ແຟນບານຢາກສະໜັບສະໜູນເນາະ. ກໍຄືມື້ແລງເນາະ ຢ່າລືມກອງຊົມກອງເຊຍເນາະ ຮອບສີ່ທີມ ທັງສອງລຸ້ນເນາະ ບໍ່ວ່າຈະເປັນ U9 ແລະ U11 ເນາະ. ເຮົາກໍຈະເຮັດສຸດຄວາມສາມາດ ດີແທ້ເຮົາຢາກໃຫ້ທັງສອງລຸ້ນນີ້ເຂົ້າໄປຊິງ ຄືຂ້າພະເຈົ້າເວົ້າລະ ໃນທັງນີ້ທັງນັ້ນ ກໍຄືຮອບສີ່ທີມນີ້ ມັນບໍ່ແມ່ນເລື່ອງງ່າຍເນາະ ຄືບ້ານເມືອງກົມໆເນາະ ຮອບນັອກເອົານີ້ ມີຫຍັງເກີດຂຶ້ນໄດ້. ສະນັ້ນເຮົາຕ້ອງຫຼິ້ນຕາມແທັກຕິກ. ຂໍຝາກແຟນບານທົ່ວປະເທດ ສົ່ງແຮງໃຈແຮງເຊຍໃຫ້ກັບນ້ອງໆ WAG ຂໍໃຫ້ເຂົາຜ່ານຜ່າຮອບສີ່ທີມເຂົ້າໄປໄດ້ທັງສອງລຸ້ນ ແລະ ເຂົ້າໄປຮອບຊິງຊະນະເລີດໃຫ້ໄດ້. ຢ່າລືມເນາະ ດຽວເຮົາຈະແຈ້ງທາງເພຈອີກວ່າ ຮອບສີ່ທີມນີ້ເຮົາຊິແຂ່ງໃນເວລາຈັກໂມງເນາະ. ຄືຂ້າພະເຈົ້າເວົ້າແຫຼະວ່າ ແຮງໃຈແຮງເຊຍຂອງພວກທ່ານເນາະ ເປັນໝາກຜົນອັນແຮງກ້າທີ່ຈະໃຫ້ເຮົານັ້ນຮັບໄຊຊະນະໄດ້ນະ. ສຸດທ້າຍນີ້ຂ້າພະເຈົ້າກໍຂອບໃຈແຟນບານທຸກຄົນທີ່ຕິດຕາມສະໂມສອນ ສົ່ງແຮງໃຈແຮງເຊຍນ້ອງໆ. ພວກເຮົາມາເກືອບໃກ້ຊິຮອດເສັ້ນໄຊລະ ອີກໜ້ອຍໜຶ່ງເນາະ ແຕ່ຂ້າພະເຈົ້າກໍເຊື່ອໝັ້ນ. ຂອບໃຈ ຢ່າລືມເນາະ ສົ່ງແຮງໃຈແຮງເຊຍນ້ອງອີກເຈົ້າ. ຂອບໃຈ. ຂອບໃຈເນາະ ສຳລັບທ່ານ ສອນວິໄລ ໄດ້ກ່າວໄປແລ້ວເນາະ. ຕອນນີ້ຈະມາເບິ່ງນ້ອງອະນຸສັກເນາະເຈົ້າ ຖືວ່າດັງແຮງເນາະ ເພາະວ່ານ້ອງອະນຸສັກ ຖືວ່າສາຍາຂອງເພິ່ນກໍຄືເມສຊີລາວນີ້ເນາະ ຜູ້ສາວຫຸ້ມເຕັມເລີຍເນາະ. ຖືວ່າອັນນີ້ແມ່ນເຂົາເຈົ້າຢາກສຳພາດນ້ອງເບວເກດນັ້ນເອງເນາະເຈົ້າ. ຖືວ່າຈະມີການ ທາງລາຍການຂອງເຂົາຈະມາຂໍສຳພາດນ້ອງອະນຸສັກນັ້ນເອງເນາະ ຫຼືວ່າສາຍາຂອງເພິ່ນກໍຄືເມສຊີລາວເນາະ. ສ່ວນຕົວນີ້ແມ່ນນ້ອງອະນຸສັກຍິງຂຶ້ນໄປຄົນດຽວຢູ່ທີ່ 22 ປະຕູເນາະເຈົ້າ. ຈົ້າເນາະ ຂອບໃຈເນາະ ທ່ານຜູ້ຊົມອີກເທື່ອໜຶ່ງເນາະ. ຕອນນີ້ແມ່ນຈະໄດ້ສຳພາດນ້ອງອະນຸສັກເນາະ ແລະ ຂອບໃຈອີກເທື່ອໜຶ່ງເນາະ ຂອບໃຈທາງດ້ານທ່ານເຈົ້າຄອງ ແລະ ທ່ານຮອງເຈົ້າຄອງເນາະ ພ້ອມດ້ວຍພາກລັດທຸກພາກສ່ວນເນາະ ທີ່ເພິ່ນອຳນວຍຄວາມສະດວກໃຫ້ທາງດ້ານເອກະສານຕ່າງໆເນາະເຈົ້າ. ແລະ ກໍຂອບໃຈທາງດ້ານເດີ່ນລ້ານຊ້າງເນາະ ທີ່ເພິ່ນ ເຈົ້າເນາະ ກໍຂອບໃຈທາງເດີ່ນລ້ານຊ້າງເນາະ ທີ່ເພິ່ນອຳນວຍຄວາມສະດວກໃຫ້ໃນການຝຶກແອບເນາະ ແລະ ກໍຂອບໃຈທາງເສື້ອຜ້າມາຍເວ ທີ່ໃຫ້ພວກເຮົາໄດ້ໃສ່ເສື້ອຜ້າງາມນີ້ມາແຂ່ງຂັນໃນລາຍການນີ້ເນາະ ທີ່ສະໜັບສະໜູນພວກເຮົາ ທີມ WG ນີ້ເນາະ ແລະ ກໍຂອບໃຈທາງດ້ານແຟນບານຕ່າງໆເນາະ ທີ່ ດຽວເຮົາຈະມາເບິ່ງນ້ອງອະນຸສັກເນາະ. ເຈົ້າເນາະ ອັນນີ້ແມ່ນນ້ອງອະນຸສັກເນາະ ສາຍາກໍຄືແມັດຊີລາວເນາະ ທີ່ຖືກສຳພາດ ບໍ່ວ່າຈະໄປໃສບ່ອນໃດກໍຖືກສຳພາດ ຖືກຂໍຖ່າຍຮູບເນາະ ເພາະວ່າຕອນນີ້ດັງແຮງເນາະ. ຖ້າວ່າຢູ່ປະເທດຈີນ ມາປະເທດຈີນນີ້ແມ່ນໄປບ່ອນໃດກໍມີແຕ່ຄົນຮູ້ຈັກ. ເຈົ້າເນາະ ສຳລັບນ້ອງອະນຸສັກນີ້ໄປໃສເນາະ ແມ່ນເຂົາເຈົ້າລ້ຽງເນາະ ເພາະວ່າຄົນຈີນຫຼາຍຄົນແມ່ນມັກເນາະ ຫຼືວ່ານ້ອງໆເຍົາວະຊົນຂອງຈີນກໍມັກນ້ອງອະນຸສັກເນາະ ເພາະວ່າເຫັນໃນການຫຼິ້ນຂອງນ້ອງແມ່ນຖືວ່າສຸດຍອດເນາະ. ຫຼາຍຄົນໄປໃສກໍເອີ້ນວ່າແມັດຊີ ແມັດຊີເນາະ ເພາະວ່າສາຍາຂອງເພິ່ນກໍຄືແມັດຊີນັ້ນເອງ. ຢາກໄດ້ທີໜຶ່ງເນາະ. 我想拿第一。 我想拿第一。 我想 我想拿第一。 拿第一。 ໂອເຄ พูดอีกรอบหนึ่ง 我想拿第一。 我想拿第一。谢谢。 ເຈົ້າເນາະ ອັນນີ້ແມ່ນນ້ອງອະນຸສັກໄດ້ເວົ້າເນາະ ເຊິ່ງລາຍການເຂົາເຈົ້າຖາມນັ້ນເອງເນາະເຈົ້າ. ຂອບໃຈອີກເທື່ອໜຶ່ງເນາະ ຂອບໃຈທາງແຟນບານທຸກທ່ານທີ່ເປັນກຳລັງໃຈໃຫ້ນ້ອງ WG ນາຄາເນາະ ທີ່ມາແຂ່ງຂັນໃນລາຍການນີ້ເນາະ ແລະ ຂອບໃຈທາງໂຮງຮຽນກຽດຕິສັກເນາະ ທີ່ອະນຸຍາດໃຫ້ນ້ອງໆໄດ້ມາແຂ່ງຂັນໃນລາຍການນີ້ເນາະ. ຂອບໃຈໂຮງຮຽນຕ່າງໆເນາະ ທີ່ທຸກໂຮງຮຽນເນາະ ທີ່ນ້ອງໆໄດ້ຮຽນຢູ່ ທີ່ອະນຸຍາດໃຫ້ນ້ອງໆໄດ້ມາແຂ່ງຂັນໃນລາຍການນີ້ເຊັ່ນດຽວກັນເນາະເຈົ້າ. ເຈົ້າເນາະ ທາງລາຍການຢາກໃຫ້ນ້ອງໆເວົ້າເປັນພາສາຈີນເນາະ ວ່າ ແປວ່າ 中秋节 ຈະຟັງນ້ອງອະນຸສັກເວົ້າເນາະ. 中秋节 中秋节快乐。 中秋节快乐。中秋节 ໄວໆ ດຽວມັນລືມ ໄວໆ ດຽວມັນລືມ. 中秋节快乐。 中秋节快乐。 中秋节快乐。中秋节快乐。ຈົ້າເນາະ ກໍຈົບລົງໄປແລ້ວເນາະ ສຳລັບນ້ອງໆໄດ້ເວົ້າ. ຕອນນີ້ແມ່ນມີອີກເນາະເຈົ້າ ຖືວ່າແຟນຄລັບມາຂໍຖ້າຖ່າຍຮູບນຳນ້ອງອະນຸສັກນັ້ນເອງເນາະເຈົ້າ. ຖືວ່າຜູ້ສາວນັ້ນເອງເນາະ ໂຕນ້ອຍຈັ່ງຊີ້ ແຕ່ວ່າຜູ້ສາວມາຂໍຖ່າຍຮູບນຳແລ້ວ ຂະໜາດຕອນນ້ອຍໄດ໋ນີ້ນະ. ຖ້າໃຫຍ່ຂຶ້ນມາຊິສ່ຳໃດເນາະເຈົ້າ? ຂ້າພະເຈົ້າຈິນຕະນາການບໍ່ໄດ້. ສຸດຍອດ ເນາະ. ສຳລັບມື້ນີ້ ຖືວ່າແມັດນີ້ກໍຈົບລົງໄປແລ້ວເນາະ. ສະນັ້ນເນາະ ຢ່າລືມເນາະເຈົ້າ ຈັກໂມງ 2 ໂມງ 20 ເຈົ້າເນາະ ຢ່າລືມເນາະ 2 ໂມງ 20 ບ້ານເຮົາເນາະ ເຊິ່ງລຸ້ນອາຍຸບໍ່ເກີນ 11 ປີນີ້ຈະໄດ້ແຂ່ງຂັນອີກ 3 ໂມງ. ໂອເຄ ໂອເຄ ໄດ້ເຂົ້າຮອບສີ່ທີມແລ້ວເດີ ທັງສອງລຸ້ນເຂົ້າຮອບສີ່ທີມແລ້ວ ມື້ແລງເຊຍໃຫ້ເລີຍເດີ. ຄັນຊະນະທັງສອງທີມໄປຊິງແຊ້ມທັງສອງທີມມື້ອື່ນ ທັງສອງລຸ້ນ U9 ລຸ້ນສືບທອດ ແລ້ວກະ U11 ມາປົກປ້ອງ ແລະ ປ້ອງກັນແຊ້ມ. ຈະພະຍາຍາມເອົາປ້ອງກັນແຊ້ມໃຫ້ໄດ້ ແລ້ວກະເອົາແຊ້ມໃໝ່ກັບຄືນເມືອບ້ານເຮົາ. ຝາກພີ່ນ້ອງຊາວລາວພາຍໃນ ແລະ ຕ່າງປະເທດ ສຳຄັນຄືມື້ແລງນີ້ ກະຕ້ອງຊະນະຮອບສີ່ທີມນີ້ກ່ອນ. ໂອເຄ ຂໍຂອບໃຈ. ເຈົ້າເນາະ ສຳລັບທີ່ເວົ້າໄວ້ເນາະ. ສະນັ້ນເນາະ ອີກເທື່ອໜຶ່ງເນາະ ຖ້າວ່າຂ້າພະເຈົ້າພາດຜິດປະການໃດ ກໍຂໍໂທດຂໍອະໄພໄວ້ຫຼາຍໆເດີເຈົ້າ. ສະນັ້ນເນາະ ສິ່ງທີ່ຂາດບໍ່ໄດ້ກໍຄື ຂອບໃຈທ່ານປະທານ ວຽງໄຊ ວິລະກຸນເນາະ ທີ່ເພິ່ນທຸ່ມເທທຸກສິ່ງທຸກຢ່າງ ບໍ່ວ່າຈະເປັນເງິນຄຳກຳແກ້ວຂອງເພິ່ນ ທັງເຫື່ອທັງແຮງ ທັງເສຍເວລາທຸກຢ່າງເນາະ ເພື່ອທີ່ຈະສ້າງນ້ອງໆໃນ WIG ນາຄາ ໃຫ້ກ້າວໄປສູ່ທີມຊາດນັ້ນເອງເນາະ ຫຼືວ່າ ຖືວ່າຂອບໃຈເພິ່ນອີກເທື່ອໜຶ່ງເນາະ. ສະນັ້ນຂອບໃຈແຟນບານທຸກທ່ານເນາະ ຢ່າລືມເນາະ ເຮົາມີການນັດກັນອີກເນາະເຈົ້າ. ສະນັ້ນຕອນນີ້ແມ່ນຂ້າພະເຈົ້າຈະຂໍຈົບໄລຟ໌ໄປກ່ອນເດີເຈົ້າ. ພົບກັນໃໝ່ ຂໍກ່າວຄຳວ່າສະບາຍດີເຈົ້າ. ທີ່ພາດໄມ່ໄດ້ສັກວິນາທີ ອິນດີເອ ທຸກວັນພຸດ. ລາຄຸນຜູ້ຊົມຕົງນີ້ຄ່ະ ສະຫວັດດີຄ່ະ. ຄ່ະ ສະຫວັດດີຄັບ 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 ໜ້າຈໍ. ໂອເຄ ຈົບກັນໄປແລ້ວເນາະ ສຳລັບການແຂ່ງຂັນ. ບາດນີ້ເຮົາກໍມາລົມກັນໃນນີ້. ອະນຸຍາດແປັບໜຶ່ງກ່ອນ. ໂອ້ຍ ເຮົາກໍຜູ້ດຽວເນາະ. ເຈົ້າທ່ານຜູ້ຊົມ ເປັນຈັ່ງໃດເນາະ ສຳລັບການແຂ່ງຂັນ ເບິ່ງເຫັນໄປແລ້ວກະຊະນະເນາະເຈົ້າທ່ານຜູ້ຊົມ ຖືວ່າເກີນຄາດໝາຍ ເພາະວ່າເຮົາເປັນແຊ້ມເນາະ ເຮົາເປັນແຊ້ມ. ໃນເມື່ອເຮົາເປັນແຊ້ມ ເຮົາກະຖືວ່າກະມີດີກຣີຂ້ອນຂ້າງສູງເຊັ່ນດຽວກັນ. ເຂົາເຈົ້າກະຖືວ່າເປັນທີມທີ່ເກັ່ງເຊັ່ນດຽວກັນເນາະ ຕັ້ງແຕ່ວ່າເຮົາສາມາດຊະນະໄດ້ໃນນັດນີ້ ກະເຂົ້າໄປສູ່ຮອບສີ່ທີມສຸດທ້າຍເນາະເຈົ້າ. ໄປຮອບສີ່ທີມສຸດທ້າຍ ເພິ່ນວ່າຈະແຂ່ງຂັນກັນອີກນີ້ໃນເວລາປະມານ 3 ໂມງ ມື້ນີ້ເນາະ ມື້ນີ້ 3 ໂມງມື້ນີ້ ກະແອດມິນກໍເນາະ ໜ້າຈະຊິລໍຖ້າບັນທຶກ ໄລຟ໌ສົດໃຫ້ທ່ານຜູ້ຊົມໄດ້ເບິ່ງແຫຼະນີ້ນະເນາະເຈົ້າ. ໜ້າຈະປະມານນີ້ ເພາະວ່າເຮົາບໍ່ຢາກພາດໂອກາດແບບນີ້ໄປຫັ້ນນະເນາະ ຢາກໃຫ້ທ່ານຜູ້ຊົມໄດ້ເຫັນຄືກັນຫັ້ນນະເຈົ້າ. ຖືວ່າເປັນຂ່າວດີເຈົ້າທ່ານຜູ້ຊົມ ຖືວ່າເປັນຂ່າວດີຫຼາຍ ເນື່ອງຈາກວ່າທັງສອງ U ທີ່ວ່າສົ່ງເຂົ້າໄປແຂ່ງຂັນໃນລາຍການ Flying Club ເນາະ ຖືວ່າເປັນລາຍການນານາຊາດ ແລະກະເປັນການໄປແຂ່ງຂັນເພື່ອຄວ້າລາງວັນອັນດັບໜຶ່ງ ນັ້ນກໍຄືຖ້ວຍລາງວັນ ເນື່ອງໃນໂອກາດວັນຊາດຂອງ ສປ ຈີນ ຖືວ່າເປັນລາຍການທີ່ສຳຄັນທີ່ສຸດເດີເຈົ້າທ່ານຜູ້ຊົມ ອີກລາຍການໜຶ່ງເນາະ. ຕ້ອງບອກວ່ານານາຊາດ ບໍ່ໄດ້ໝາຍຄວາມວ່າມີແຕ່ປະເທດລາວກັບປະເທດຈີນແຂ່ງຂັນກັນພຽງເທົ່ານັ້ນເນາະ. ພາຍໃນປະເທດຈີນນີ້ຖືວ່າມີຫຼາຍທີມທີ່ວ່າແຂ່ງເຂົ້າຮ່ວມ ສົ່ງເຂົ້າແຂ່ງຂັນ. ສ່ວນລາວເຮົານີ້ມີສອງທີມ ແລະກໍສອງລຸ້ນເນາະ ແລະກໍມີ ນອກຈາກນັ້ນກໍຍັງມີທີມຊາດອື່ນໆອີກ ເຊັ່ນວ່າຍີ່ປຸ່ນຈັ່ງຊີ້ເນາະ ກໍໄດ້ສົ່ງເຂົ້າແຂ່ງຂັນຄືກັນ. ສະນັ້ນຖືວ່າລາວເຮົາໂດຍສ່ວນໃຫຍ່ໃນການແຂ່ງຂັນຜ່ານມານີ້ ຖືວ່າຊະນະເກືອບທຸກແມັດເນາະ. ມີນັດດຽວທີ່ວ່າສະເໝີ 2-2 ຖືວ່າ ການກໍຖືວ່າແມ່ນຊະນະທຸກແມັດແຂ່ງຂັນເນາະ. ສະນັ້ນກໍຖືວ່າສ້າງຄວາມດີໃຈແຫຼະໃຫ້ກັບກອງເຊຍ ບໍ່ວ່າຈະເປັນທັງຄົນລາວ ຄົນປະເທດອື່ນກໍຢ່າ ທີ່ວ່າມັກຮັກໃນທີມຂອງ WIG ນາຄາເນາະ. ສຳລັບການສົ່ງເຂົ້າໄປຮ່ວມແຂ່ງຂັນຂອງເພິ່ນນີ້ ຖືວ່າມີສອງລຸ້ນ ກໍຄື U9 ແລະກໍ U11 ນີ້ຖືວ່າເປັນສິ່ງທີ່ໜ້າດີໃຈ ແລະກໍພູມໃຈຫຼາຍ. ທັງສອງລຸ້ນນີ້ນະເຈົ້າທ່ານຜູ້ຊົມ ແມ່ນວ່າເຂົ້າໄປສູ່ຮອບສີ່ທີມສຸດທ້າຍເນາະ. ຕ້ອງ ໂອ້ ດີໃຈເປັນພິເສດນະ ເຂົ້າໄປຮອບສີ່ທີມສຸດທ້າຍ. ນັ້ນກໍໝາຍຄວາມວ່າໄປຊິງເຂົ້າກ່ອນຮອບຊິງຊະນະເລີດ. ເອົ້າ ບາດນີ້ຖືວ່າເປັນຫຍັງທີ່ມາແຮງແທ້ໆເນາະ WIG ນາຄາ. ແຕ່ເປັນເລື່ອງທີ່ດີທີ່ສຸດອີກແບບໜຶ່ງ ກໍຄືເພື່ອເປັນແຮງຜັກດັນກຳລັງໃຈ ຄືກັນກັບພິທີກອນຂອງ WIG ເພິ່ນໄດ້ເວົ້າຜ່ານມານີ້ວ່າ ບໍ່ແມ່ນພິທີກອນເນາະ ເພິ່ນເປັນໂຄ້ຊຄືກັນເດີ ເປັນຜູ້ຊ່ວຍໂຄ້ຊຫຍັງຕ່າງໆເນາະ ແລະກະກັບສະຕາຟໂຄ້ຊເມື່ອກີ້ທີ່ເພິ່ນໄດ້ເວົ້າຫັ້ນນະເນາະ ວ່າຢູ່ເມືອງລາວເຮົານີ້ເນາະ ແມ່ນມີຜູ້ລໍຖ້າເປັນສະປອນເຊີຊັບພອດເຕັມທີ່ຢູ່ໃດ໋. ຖ້າຫາກວ່າໄດ້ທີໜຶ່ງ ຫຼືວ່າໄດ້ແຊ້ມ ປ້ອງກັນແຊ້ມໄວ້ໄດ້ ເພິ່ນຈະມອບໃຫ້ 10,000 ໂດລາ ເຈົ້າທ່ານຜູ້ຊົມ. 10,000 ໂດລາ ມາຕີເປັນເງິນກີບລາວເຮົາກໍປະມານ 200 ປາຍລ້ານ. ຫູ ບໍ່ໜ້ອຍເນາະ ບໍ່ໜ້ອຍເລີຍເຈົ້າ ບໍ່ໜ້ອຍເລີຍ. 200 ກວ່າລ້ານ ຖ້າຫາກວ່າໄດ້ແຊ້ມກັບເມືອອີກສະໄໝໃໝ່. ຖ້າຫາກວ່າໄດ້ຮອງແຊ້ມ ແມ່ນຈະໄດ້ຢູ່ທີ່ 5,000 ໂດລາ ກະ 100 ປາຍລ້ານ. ໂອ້ ກໍບໍ່ໜ້ອຍເຈົ້າທ່ານຜູ້ຊົມ. ສະຫຼຸບແລ້ວນີ້ ຖ້າຕຽມຈ່າຍເນາະ ຖ້າຕຽມຈ່າຍ. ນອກຈາກນັ້ນເພິ່ນກໍຍັງໃຫ້ຮູ້ຂໍ້ມູນອີກວ່າ ນອກຈາກ ເພາະວ່າມັນ ສັງຄົມ ໂດຍສະເພາະແມ່ນແຟນບານທີ່ມັກຮັກໃນການຫຼິ້ນຂອງທາງ WIG ແລະກໍສ້າງຄວາມສຸກຫັ້ນແຫຼະເນາະ. ຄັນຊິເວົ້າແລ້ວກໍສ້າງຄວາມສຸກໃຫ້ເຮົານີ້ແຫຼະ ເພາະວ່າເຮົາເຊຍແລ້ວເຮົາຮູ້ສຶກວ່າເຮົາເຫັນເຖິງອາຍກິ່ນຄວາມຮູ້ສຶກແຫ່ງການຊະນະ. ຈາກທີ່ວ່າເຮົາ ສ່ວນໃຫຍ່ເຮົາມັກຈະເຫັນໄດ້ເຖິງຄວາມເສຍຫັ້ນນະເຈົ້າເນາະ. ບັດນີ້ເຮົາໄດ້ມາເຫັນ U ນ້ອຍນີ້ ທີ່ວ່າເປັນແຮງຜັກດັນໃຫ້ກອງເຊຍມີກຳລັງໃຈ ຄຶດຂຶ້ນມາອີກເນາະ. ຖືວ່າເຮົາໄດ້ສຳຜັດກັບການເປັນແຊ້ມຜ່ານມາ ຄື U13 ຂອງ WIG ນາຄາ ເຮົາກໍເຫັນໄດ້ເຖິງຄວາມສຸກຂອງການເຊຍບານ. ແອດມິນກໍເປັນຜູ້ໜຶ່ງທີ່ວ່າມັກເນາະ ໃນກິລາເຕະບານນີ້ ບໍ່ວ່າຈະເປັນທີມຊາດ ແອດມິນກໍເຊຍສະເໝີຢູ່ ແຕ່ວ່າກໍແອບນ້ອຍໃຈມາໜ້ອຍໆເນາະ ສຳລັບການທີ່ຕົກຮອບຫຍັງຕ່າງໆຂອງທີມຊາດຫຍັງຕ່າງໆ. ແຕ່ວ່າເຮົາກໍເຂົ້າໃຈວ່າມັນບໍ່ແມ່ນງ່າຍເລີຍ ທີ່ຈະໄປຊະນະໃຜໄດ້ ມັນກໍບໍ່ແມ່ນເລື່ອງງ່າຍ. ເຂົາເຈົ້າກໍຊ້ອມມາດີ ເຂົາເຈົ້າກໍຝຶກມາດີ. ເຮົາມີໂຄ້ຊຕ່າງປະເທດ ເຂົາກໍມີໂຄ້ຊຕ່າງປະເທດຄືກັນເນາະ. ອີກຢ່າງໜຶ່ງເຕັກນິກມັນກໍຄົນລະແບບກັນ ມັນຕ້ອງເວົ້າເລື່ອງໃຜເກົາກ່ອນເທົ່ານັ້ນ. ເວົ້າແບບນີ້ ລາວເຮົາກໍບໍ່ແມ່ນວ່າບໍ່ມີທີ່ດີຄືກັນເນາະ ເຮົາກໍສາມາດຊະນະໄດ້ຄືກັນ ແລະກໍສະເໝີ ເຊັ່ນວ່າແຂ່ງຂັນລ່າສຸດນີ້ ເຮົາກໍສະເໝີກັບອິນໂດ ເຫັນບໍ່? ຊຸດກ່ອນກໍສະເໝີອິນໂດເນເຊຍ. ເບິ່ງປະຊາກອນເພິ່ນອັນດັບໜຶ່ງຢູ່ໃນອາຊີເຮົານີ້ ໃນອັນນ່າ ເຂົາຮ້ອງວ່າອາຊຽນເຮົາເນາະ ປະຊາກອນເທົ່າໃດ? ບໍ່ແມ່ນ 100 ປາຍກວ່າລ້ານຄົນພຸ້ນບໍ່ເຈົ້າທ່ານຜູ້ຊົມ? ແນ່ນອນໃນປະຊາກອນ 100 ກວ່າລ້ານຄົນນະ ຊິຄັດເອົາຄົນເກັ່ງນີ້ມັນບໍ່ມີ ເປັນໄປບໍ່ໄດ້. ໂອກາດເຂົາມັນສູງໃນການຊອກຫາອັນຜູ້ທີ່ເປັນດາວຫັ້ນນະເນາະ. ສະນັ້ນໂອກາດເຂົາມັນສູງ ສ່ວນລາວເຮົານີ້ປະຊາກອນ 7-8 ລ້ານຄົນນີ້ ສະນັ້ນມັນກໍຈະເປັນລັກສະນະແບບວ່າ ອາດຈະມີຈັກຢູ່ແຫ່ງໃດແຫ່ງໜຶ່ງ ບ່ອນໃດບ່ອນໜຶ່ງຂອງປະເທດລາວເຮົາ ແຕ່ວ່າການຄັດສັນຫັ້ນນະເນາະ ມັນກໍຄືແບບວ່າ ໂອກາດທີ່ຈະມີຄົນເກັ່ງຫຼາຍຫັ້ນນະ ມັນປຽບທຽບໃສ່ປະຊາກອນໄດ້ນີ້ ແມ່ນວ່າເຂົາຈະມີໄດ້ປຽບເຮົາບ່ອນນີ້ເນາະ. ແຕ່ວ່າຢ່າລືມຄຳວ່າ ລາວນ້ອຍພິກຂີ້ໜູ ເຮົາຍົກຕົວຢ່າງຂອງ WIG ນາຄາເດີເຈົ້າ ເພາະວ່າຕອນນີ້ເຮົາແຂ່ງຂັນນີ້ ຖືວ່ານ້ອຍພິກຂີ້ໜູແທ້ໆເນາະ. ເຮົາສາມາດ ຄັນຊິເວົ້າເມື່ອກີ້ປຽບທຽບວ່າປະຊາກອນຫຼາຍ ຈີນເພິ່ນແຮ່ງພິລຶກແມ່ນບໍ່ ປະຊາກອນນະ ອັນນັ້ນ 1,400 ກວ່າລ້ານຄົນ ຕື້ປາຍເນາະ ເຈົ້າທ່ານຜູ້ຊົມ ຄິດເບິ່ງເນາະ ເຮົານີ້ ເມືອງໜຶ່ງປະຊາກອນເພິ່ນກໍຍັງຫຼາຍກວ່າເບິດປະເທດເຮົາແລ້ວເນາະ ແຕ່ວ່າເຮົາກໍສາມາດຊະນະໄດ້. ອັນນີ້ກໍ ມັນກໍບໍ່ໄດ້ຕາຍໂຕວ່າໃຜພົນລະເມືອງຫຼາຍຈະເກັ່ງສະເໝີໄປ ມັນກໍເວົ້າເລື່ອງແບບການຝຶກຊ້ອມ ເຕັກນິກຂອງຜູ້ຫຼິ້ນ ບວກກັບການເອົາໃຈໃສ່ຂອງທາງສະໂມສອນ ຂອງທາງທີມຊາດ ສົມມຸດວ່າຈັ່ງຊີ້ເນາະ ຂອງທາງສະຕາຟໂຄ້ຊ ທຸກພາກສ່ວນ ທຸກຢ່າງ ທີ່ວ່າໄດ້ມີສ່ວນທີ່ກ່ຽວພັນກັນນະ ລວມກັນກັບເຮົາເຈົ້າຂ້ອຍນີ້ແຫຼະ ທີ່ເປັນທ່ານຜູ້ຊົມ ທີ່ເປັນຜູ້ຊົມຜູ້ເຊຍນີ້ ກໍຕ້ອງແມ່ນແຮງຜັກດັນໜຶ່ງທີ່ເຮັດໃຫ້ເຂົາເຈົ້າມີການຄຶດເນາະ ໃນການຢາກຫຼິ້ນ ຢາກເອົາຊະນະໄດ້. ອັນນີ້ເຮົາທຸກຄົນມີສ່ວນຮ່ວມກັບການແຂ່ງຂັນ ສະນັ້ນຢ່າລືມເນາະ ກຳລັງໃຈຄືສິ່ງທີ່ສຳຄັນທີ່ສຸດ. ແລ້ວເພິ່ນບອກວ່າເນາະ ອີງຕາມຫາງສຽງຂອງແຟນບ້ານນີ້ວ່າ ໂອ້ ຢາກເຫັນຫຼານນ້ອຍເຂົາໄປຫຼິ້ນຈັ່ງຊີ້ແລ້ວຫັ້ນນະ ເຂົາໄດ້ໃຈມາແຮງແບບນີ້ແລ້ວນະ ຢາກມີການລັກສະນະແບບວ່າ ສົ່ງເສີມ ໃຫ້ກຳລັງໃຈ ອາດຈະເປັນວັດຖຸ ເງິນຄຳບໍ່ ຈັກເລັກຈັກໜ້ອຍ ຜູ້ລະ 10 20 ພັນ ຜູ້ລະແສນ ຜູ້ລະລ້ານ ກໍແລ້ວແຕ່ເຫື່ອແຮງ. ໃຜມີເງິນຫຼາຍ ຊັບພອດຫຼາຍກໍແຮ່ງດີ ໃຜບໍ່ມີເງິນກໍບໍ່ຊັບພອດ ກໍເຊຍກໍບໍ່ເປັນຫຍັງ ຫຼືວ່າໃຜມີເງິນໜ້ອຍຢາກໃຫ້ 10 20 ພັນ ຄືເຮົາເວົ້ານີ້ ມັນກໍໂອເຄເນາະ. ເພິ່ນກໍວ່າຊິມີອັນນ່າ ຄິດຢູ່ເນາະ ກັບປະທານເພິ່ນວ່າຊິອາໄສ QR code ໃສ່ໄວ້ ຍັງບໍ່ ຍັງປະມານນັ້ນເນາະ ເຈົ້າທ່ານຜູ້ຊົມ. ສະນັ້ນກໍເລື່ອງແບບນີ້ກໍຖືວ່າ ຄັນມັນກໍເປັນນ້ຳໃຈຂອງເຮົາ ມັນກໍບໍ່ໄດ້ອີ່ຫຍັງ ເພິ່ນບໍ່ໄດ້ແບບວ່າອອກມາຢູ່ຊື່ ມາຮຽກຮ້ອງ ຢາກອັນນັ້ນນະ ຢາກໄດ້ຢາກຫຍັງ ມັນບໍ່ແມ່ນເນາະ. ຄືປະທານ ວຽງໄຊ ວິໄລກຸນ ນີ້ ເພິ່ນກໍຖືວ່າເປັນເຈົ້າຂອງສະໂມສອນ WIG ນາຄາ ກໍເປັນຜູ້ລົງທຶນວ່າຊັ້ນຊະ. ແອດມິນຄິດວ່າຄັນເພິ່ນໃຈບໍ່ມັກກ່ຽວກັບເລື່ອງແບບນີ້ນີ້ ເພິ່ນຄືຊິບໍ່ເຮັດແບບນີ້ດອກ. ເບິດຫຼາຍແລ້ວເດ້ ເພິ່ນວ່າ ຕອນສຳພາດຕະກີ້ ບໍ່ແມ່ນ ເພິ່ນວ່າເບິດເທົ່າໃດເກາະ ເບິດເປັນ 3-4 ລ້ານໂດລາແລ້ວເດ້ເນາະ ກ່ຽວກັບການລົງທຶນຫຍັງ ເຮັດເປັນສະໂມສອນຂຶ້ນມານີ້ນະເຈົ້າ. ສະນັ້ນທຸກຢ່າງ ທຸກໄປ ທຸກການໄປການມາ ທັງອາຊີ ທັງເອີຣົບ ຫຍັງເພິ່ນໄປມາເບິດແລ້ວ. ສະນັ້ນການກິນການຢາກ ຄ່າປີຫຍອກປີຍົນ ທີ່ພັກ ມັນບໍ່ແມ່ນໜ້ອຍເດ້ເຈົ້າ. ກວ່າຈະໄດ້ມາຮອດນີ້ກໍບໍ່ແມ່ນງ່າຍ. ສະນັ້ນເຮົາກໍຕ້ອງໄດ້ຍອມຮັບວ່າສົ່ງແຮງໃຈເຊຍອີ່ຫຼີເນາະ. ແລະກໍຂໍຂອບໃຈ ຕ້ອງຂໍອະນຸຍາດທີ່ນຳມາເຜີຍແຜ່ແບບນີ້ຕື່ມ. ຖ້າຫາກວ່າເຮົາກໍຖືວ່າເປັນສ່ວນໜຶ່ງໃນການໂປຣໂມດເນາະ ທີມ WIG ນາຄາ ຫຼືວ່າທີມອື່ນໆທີ່ເຮົາ ທີ່ເປັນທີມອັນລາວເຮົາທີ່ໄປແຂ່ງຂັນຫຍັງຕ່າງໆເນາະ ເຮົາກໍຈະມານຳສະເໜີ. ສະນັ້ນພິເສດແດ່ນີ້ແຫຼະ ເພາະວ່າເພິ່ນສ້າງຜົນງານມາຍອດຢ້ຽມແລ້ວແຫຼະເນາະ. ຖືວ່າເປັນວຽກທີ່ສຸດຍອດລະ ໃນໄລຍະຜ່ານມາ ທ້າໃຫ້ເຫັນ ຄືນ້ອງອະນຸສັກ ຫຼືວ່າບິວເກດເນາະ ນ້ອງອະນຸສັກ ວິໄລກຸນ ບິວເກດ ໄຊຍາເມສຊີລາວນີ້ ກໍສົມໄຊຍາແທ້ໃດ໋ ຍິງຜູ້ດຽວດຽວນີ້ໄດ້ 22 ປະຕູ ເປັນດາວແຊມໂວໄດ້ແຫຼະເນາະເຈົ້າ. ເປັນດາວແຊມໂວເປັນທີ່ຮຽບຮ້ອຍແລ້ວ ຄືວ່າ ອັນນ່າ ຄືຈະບໍ່ມີໃຜຈະຍິງໄດ້ອີກແລ້ວເນາະ ໃນການແຂ່ງຂັນລາຍການນີ້ຫັ້ນນະ ໄດ້ຫຼາຍກວ່ານ້ອງອະນຸສັກ ວິໄລກຸນນີ້ນະເນາະ. ຖືວ່ານະ ຕ້ອງໄດ້ເປັນ ຄັນຊິເວົ້າກໍແມ່ນເກີບຄຳພຸ້ນແຫຼະເນາະ. ຖືວ່າໄດ້ດາວແຊມໂວໃນການຍິງປະຕູສູງສຸດ ແລ້ວກໍມີອັນນັ້ນນະ ແຟນຄລັບຄົນຈີນໄປໃສກໍຮູ້ເນາະ ຖ້າເພິ່ນວ່າໃຫ້ຟັງນີ້ນະເນາະ. ກໍຖືວ່າຊົມເຊີຍເນາະ ສຸດຍອດຫຼາຍ. ເພາະວ່າອີກຢ່າງໜຶ່ງກໍຄືນ້ອງອະນຸສັກ ວິໄລກຸນ ຫຼືວ່າບິວເກດນີ້ ກໍຈີນເຂົາເຈົ້າເຄີຍໄດ້ດຶງເອົາຕົວໄປຮ່ວມທີມແຂ່ງຂັນຢູ່ເອີຣົບມາເມື່ອກີ້ນີ້ໃດ໋ ໂດຍທ່ານ ວຽງໄຊ ວິໄລກຸນ ພາໄປ ມີຜູ້ດຽວນີ້ແຫຼະເນາະ. ຖືວ່າດຶງ ແບບວ່າຄັນຊິເວົ້າແລ້ວກໍຢືມຕົວເຂົ້າໄປຮ່ວມທີມຫັ້ນນະເຈົ້າເນາະ. ອັນນີ້ເຮັດໃຫ້ຊາວຈີນເຫັນກ່ຽວກັບເລື່ອງລີລາການເຕະບານ ບວກກັບຜົນສຳເລັດຂອງນ້ອງບິວເກດ ກໍເຮັດໃຫ້ຄົນຈີນ ບໍ່ວ່າຈະເປັນໄວໜຸ່ມເປັນຫຍັງ ເລີຍເປັນໄອດອລໄປຫຍັງປະມານນັ້ນ. ອັນນີ້ກໍຖືວ່າເຮົາກໍ ໂອ້ ຍິນດີ ແລະກໍສະແດງຄວາມດີໃຈນຳນ້ອງບິວເກດ ຖືວ່າເກັ່ງ. ຂໍໃຫ້ຮັກສາມູນເຊື້ອດີໆແບບນີ້ເນາະ ໂດຍສະເພາະແມ່ນກ່ຽວກັບເລື່ອງສີໄມ້ລາຍມື ການຝຶກຝົນຫຼໍ່ຫຼອມວິໄນຕ່າງໆເນາະ. ສິ່ງສຳຄັນກໍແມ່ນຟັງຄວາມປະທານສະໂມສອນ ຟັງຄວາມໂຄ້ຊອີ່ຫຍັງຕ່າງໆຫັ້ນແຫຼະ ເບິດສູ່ຜູ້ສູ່ຄົນເນາະ. ບໍ່ແມ່ນວ່າມີ ຄັນມີແຕ່ຜູ້ດຽວເຕະກັບ 10 ກວ່າຄົນກໍຄືຊິບໍ່ໄຫວ ບໍ່ໄຫວ 10 ກວ່າຄົນ. ສະນັ້ນທຸກຢ່າງເປັນທີມເວີກເນາະ ຄັນບໍ່ມີທີມເວີກນີ້ ນ້ອງບິວເກດນີ້ກໍບໍ່ສາມາດທີ່ຈະຫຼິ້ນໄດ້ຮອດປານນີ້. ເອົາ ຄັນຊິເວົ້າແບບນີ້ ທຸກຢ່າງມັນມີສ່ວນຮ່ວມເນາະ ທຸກຢ່າງມີສ່ວນຮ່ວມ. ສະນັ້ນກໍຂໍໃຫ້ທີມ WIG ນາຄາ ນາກນ້ອຍເຮົານີ້ ຈົ່ງປະສົບຜົນສຳເລັດໃນການໄປແຂ່ງຂັນໃນແມັດນີ້ ໃນລາຍການ Flying Club ຢູ່ທີ່ ສປ ຈີນ ເພື່ອຄວ້າເອົາແຊ້ມ ຫຼືວ່າຖ້ວຍລາງວັນຂອງລາຍການວັນຊາດຂອງ ສປ ຈີນ ນີ້ກັບມາຝາກມາຕ້ອນໃຫ້ໄດ້ເນາະ. ອັນນີ້ຂໍເປັນແຮງໃຈ ສ່ວນວ່າຈະເປັນແນວໃດນັ້ນ ມັນກໍເລື່ອງອະນາຄົດເນາະ ອີກບໍ່ເທົ່າໃດເຮົາຈະຮູ້ຜົນກັນແນ່ນອນແລ້ວແຫຼະ. ສະນັ້ນ ເພາະວ່າເຂົ້າມາຮອດສີ່ທີມຍາມໃດ ເລິກເຂົ້າມາຍາມໃດ ກໍຍ້ອນ ກໍແຮງເຈີແຕ່ຜູ້ທີ່ແຂງແກ່ງຂຶ້ນໄປກວ່ານັ້ນ. ສະນັ້ນຢ່າປະໝາດເນາະ ສິ່ງນີ້ກໍຍັງບໍ່ທັນຮູ້ ຮູ້ແຕ່ວ່າເຮົາຕ້ອງໃຫ້ກຳລັງໃຈ ແລະກໍຮ່ວມເຊຍກັນໄປ. ຂອບໃຈທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມ. ບັດນີ້ເຮົາກໍມາໂອ້ລົມກັນເນາະເຈົ້າທ່ານຜູ້ຊົມ. ນີ້ຖືວ່າເປັນລາຍການແຂ່ງຂັນຖ່າຍທອດສົດຮອບແປດທີມສຸດທ້າຍ WIG ນາຄາ U11 ຫຼືວ່າຮຸ່ນອາຍຸບໍ່ເກີນ 11 ປີ ລະຫວ່າງ WIG ນາຄາ ກໍສາມາດເອົາຊະນະທີມຈາກເບຈິງໄປໄດ້ເຖິງ 6 ປະຕູຕໍ່ 0 ຜ່ານເຂົ້າຮອບສີ່ທີມສຸດທ້າຍ. ຕອນແລງເພິ່ນວ່າປະມານ 3 ໂມງຊິແຂ່ງຂັນ ເບິ່ງວ່າໂມງນີ້ ເພາະວ່າເພິ່ນກໍບອກວ່າມັນກໍຂຶ້ນຢູ່ກັບການຈັດລາຍການຂອງເພິ່ນ ອາດຈະມີຜູ້ອື່ນເຂົ້າມາແຂ່ງຫຍັງປະມານນີ້ ອາດຈະປ່ຽນໄປ ກໍຊິບໍ່ຫຼາຍດອກເຈົ້າທ່ານຜູ້ຊົມ. ສະນັ້ນເຮົາກໍລໍຖ້າມາຕິດຕາມຮ່ວມເຊຍໄປເບິ່ງໃຫ້ເຂົາ ໃຫ້ລູກໆຫຼານໆເຮົາ ຫຼານນ້ອຍເຮົາໄດ້ເຂົ້າໄປສູ່ຮອບຊິງຊະນະເລີດເນາະ. ແລ້ວກໍ U9 ອີກ ຢ່າລືມເດີເຈົ້າ ມື້ນີ້ຖືວ່າຕອນຊ່ວງເຊົ້ານີ້ແຂ່ງຂັນກັນໄປເສັດສິ້ນສຳເລັດເປັນທີ່ຮຽບຮ້ອຍເນາະ. U9 ກໍສາມາດເອົາຊະນະໄປໄດ້ເນາະ ເຖິງ 3 ປະຕູຕໍ່ 1 ເນາະ U9. ສ່ວນວ່າ U11 ເຮົາຊະນະ 6-0 ເຈົ້າທ່ານຜູ້ຊົມ ຊົມເຊີຍຫຼາຍໆ. ໂອ້ ສຸດຍອດຫຼາຍເນາະ. ບັດນີ້ມາເບິ່ງການທັກທາຍ ເມື່ອກີ້ນີ້ຕ້ອງຂໍອະນຸຍາດກ່ຽວກັບເລື່ອງເຕັກນິກຕ່າງໆເນາະເຈົ້າ. ຂອງໄຟເຮົາເມື່ອກີ້ມັນຕົກແດ່ ມັນກໍເຮັດໃຫ້ໜ້າຈໍວຶບຕອນຊ່ວງທຳອິດຫັ້ນນະເນາະ ຕ້ອງຂໍອະໄພຫຼາຍໆ ແລະບວກກັນກັບທາງບາງເທື່ອນີ້ການຂັດຂ້ອງເນາະ ເພາະວ່າຢູ່ມັນສຸດວິໄສ ເຊັ່ນວ່າເພິ່ນກໍໄລຟ໌ສົດຢູ່ ມັນຊ້າມັນຫຍັງໄປ ອັນນີ້ກໍແມ່ນເປັນທາງນຳທາງເພິ່ນຕື່ມແດ່ເນາະ ອັນນີ້ກໍບວກເຂົ້າກັນ ປະມານນັ້ນເຈົ້າທ່ານຜູ້ຊົມ. ຢູ່ຈີນອາກາດໜາວເດີ ຕອນນີ້ເພິ່ນວ່າອາກາດໜາວ. ຂໍທັກທາຍສະບາຍດີ ກໍມີຄອມເມັນກໍບໍ່ຫຼາຍດອກເນາະເຈົ້າ. ກ່ອນເຮົາຈະໂຈະການໄລຟ໌ສົດນີ້ ກໍຄືເພິ່ນທັກທາຍມາຈາກ ສະບາຍດີ ມາຈາກເມືອງຝຣັ່ງ ຕິດຕາມເບິ່ງຢູ່. ສະບາຍດີເຈົ້າ ສະບາຍດີ. ຂອບໃຈທີ່ຕິດຕາມຮັບຊົມເດີເຈົ້າ. ມາຈາກປາກເຊ ທີທີ ຈຳປາສັກເນາະ ລາວສູ້ໆ. ອີກທ່ານໜຶ່ງ ທຳລາ ມາຈາກໃສນີ້ບໍ່ຮູ້ ແຕ່ວ່າເພິ່ນກໍທັກທາຍສະບາຍດີເນາະ ມາ ຈັນທະລາ ລາວສູ້ໆເນາະ ແລ້ວກະທອງທິບ ທອງທິບ Channel ເພິ່ນກໍໜ້າຈະແມ່ນຊ່ອງເນາະນີ້ເນາະ ທອງທິບ Channel ເພິ່ນວ່າ ເກັ່ງຫຼາຍທີມນາຄານ້ອຍ ຂໍໃຫ້ໄດ້ແຊ້ມກັບມາລາວເດີ ເຈົ້າທ່ານຜູ້ຊົມ. ນີ້ຖືວ່າເປັນການເຂົ້າມາຮ່ວມທັກທາຍສະບາຍດີ ປະກອບເປັນສີສັນ ເຖິງແມ່ນໜ້ອຍກະດີໃຈເນາະ ເຫັນໄດ້ວ່າ ໂອ້ ຄົນລາວເຮົາກໍຕິດຕາມຫຼາຍ. ສະນັ້ນກໍຝາກໆເນາະ WIG ນາຄາຂອງເຮົາ ທີມທີ່ວ່າເຮົາຕ້ອງຈັບຕາເບິ່ງໃຫ້ດີ. ແອດມິນມັກເວົ້າຕະຫຼອດຄຳວ່າ ຖ້າໃຫຍ່ຂຶ້ນ ຖ້າຫາກຍັງເກັ່ງຢູ່ປານນີ້ໄດ້ນີ້ ຖ້າບໍ່ຕິດທີມຊາດນີ້ ກໍເປັນເລື່ອງທີ່ແປກທີ່ສຸດເນາະທ່ານຜູ້ຊົມ. ເອົາ ປະມານນັ້ນນະ ເປັນເລື່ອງທີ່ແປກທີ່ສຸດເລີຍເນາະເຈົ້າ. ໂອເຄ ກໍໃນການໄລຟ໌ສົດອີກເທື່ອໜຶ່ງ ມາຮອດຕອນນີ້ 12 ໂມງປາຍ ກໍຕ້ອງຂໍອະນຸຍາດ ຖ້າຫາກທ່ານຜູ້ຊົມບໍ່ຄອມເມັນຫຍັງຕື່ມເນາະ ແອດມິນກໍຈະຂໍອະນຸຍາດໂຈະການໄລຟ໌ສົດເນາະ. ທັກທາຍສະບາຍດີເຈົ້າ ທ່ານໃດທີ່ຢາກຕຳໜິຕິຊົມຫຍັງຕື່ມ ກໍສາມາດຕຳໜິຕິຊົມເຂົ້າມາໄດ້ເດີເຈົ້າ. ມາແລ້ວເຈົ້າ ໂອເຄເນາະ ມາແລ້ວ. ເພິ່ນວ່າມາຈາກຜູ້ອອກຊື່ວ່າ Worldwide News ເນາະ ມີ F ຢາກສະໜັບສະໜູນ ຖ້າໄດ້ແຊ້ມ ອັນນີ້ດີໃຈນຳ. ໂອ້ ແມ່ນລະເຈົ້າ ແມ່ນລະ. ດີໃຈນຳເພິ່ນ ເພາະວ່າອັນນັ້ນ ກະຊິແມ່ນຜູ້ຖົງໜັກເລີຍເດ້ ຖ້າຫາກໄດ້ແຊ້ມນີ້ຊິຊັບພອດ 10,000 ໂດລາເຈົ້າທ່ານຜູ້ຊົມ. ໂອ້ ຖືວ່າໃຈເພິ່ນພິລຶກຂະໜາດເນາະ ໃຈກວ້າງຂວາງ. ເຮົານີ້ກະໃຈກວ້າງຂວາງຢູ່ ແຕ່ວ່າຖົງເຮົາມັນບໍ່ໜັກນີ້ ສະນັ້ນ ແອດມິນກະຊິໃຫ້ໄປ ແຕ່ວ່າບໍ່ຮູ້ວ່າຊິໃຫ້ເທົ່າໃດ ອາດຈະເລັກໆນ້ອຍໆ ແສນສອງແສນຫຍັງກະວ່າກັນໄປເນາະ ຖ້າຫາກໄດ້ແຊ້ມ. ອັນນີ້ກະເປັນການປະກອບສ່ວນເດ້ ເປັນນ້ຳໃຈເຮົາເນາະ ຫຼືອາດຈະຫຼາຍກວ່າຫັ້ນກະເປັນໄປໄດ້ເນາະ ຖ້າເບິ່ງຕົວຈິງ ເຮົາກໍຈະໃຫ້ ຖ້າເພິ່ນແນບ QR code ຂຶ້ນມາ ແອດມິນກໍຈະ ແນ່ນອນລະ ຕອນໄປເຕະບານຢູ່ທີ່ໄອເບີຄັບເນາະ ເພິ່ນກະເຫັນຕອນໄດ້ແຊ້ມຕອນອັນນັ້ນມາ ເພິ່ນກະມີການຕິດໃສ່ຫັ້ນ ກະໄດ້ປະກອບສ່ວນຢູ່ ແຕ່ມັນນ້ອຍ ແອດມິນກະບໍ່ຢາກມາໂຄສະນາດອກວ່າຕົວເອງກະຊັບພອດຫຍັງປະມານນັ້ນ ໜ້າອາຍເນາະ ໜ້າອາຍ. ແຕ່ວ່າການທີ່ເຮົາໃຫ້ໜ້ອຍໃຫ້ຫຼາຍນີ້ ມັນບໍ່ແມ່ນເລື່ອງໜ້າອາຍດອກ ແຕ່ວ່າແອດມິນເປັນຄົນເວົ້າໄວ້ຊື່ໆດອກເນາະ ໃຫ້ໜ້ອຍໃຫ້ຫຼາຍມັນກະເປັນແຮງໃຈ ເປັນຂອງຂວັນຂອງເຮົາເນາະ ມັນກະເວົ້າເຖິງກຳລັງໃຈດີໆ. ສະນັ້ນ ທ່ານໃດທີ່ຢາກສະໜັບສະໜູນກະ ຖ້າເພິ່ນແນບ QR code ກະລອງເບິ່ງເນາະ ອາດຈະສະບາຍໃຈ ອາດຈະມີຄວາມສຸກ ຫຼືວ່າຖ້າບໍ່ສະດວກກະບໍ່ເປັນຫຍັງ ອັນນີ້ເພິ່ນ ມັນບໍ່ແມ່ນເປັນການອັນນະ ບັງຄັບກັນເນາະ ອັນນີ້ມັນເປັນເວົ້າເລື່ອງ ແລ້ວແຕ່ຄວາມສາມາດຂອງແຕ່ລະຄົນເນາະເຈົ້າ. ໂອເຄ 27 watching ເນາະ ໂອ້ ຕອນນີ້ ມື້ນີ້ກະພໍດີເປັນມື້ວັນທີ 6 ເນາະ ມື້ອື່ນຖືວ່າລາຍການແຂ່ງຂັນຂອງເພິ່ນຈົບມື້ອື່ນໃດ ເພາະວ່າເພິ່ນຂຽນໃສ່ຫັ້ນວ່າວັນທີ 3 ນັບເລີ່ມແຕ່ວັນທີ 3 ເຖິງວັນທີ 7 ຕຸລາ 2025 ເນາະ ມື້ນີ້ເຂົ້າມາເປັນມື້ອັນນັ້ນ ມານີ້ຮອດວັນທີ 6 ກະໄດ້ເນາະ ຈັກມື້ແລ້ວນີ້ເນາະ ແຕ່ວັນທີ 3 ມາກະໄດ້ສາມມື້ວ່າເນາະ ກະຊິແມ່ນນັ້ນເນາະ ແລ້ວມື້ອື່ນພໍດີເປັນມື້ທີ 4 ພໍດີກະເປັນມື້ທີ່ຈົບການແຂ່ງຂັນ ຮູ້ແລ້ວວ່າໃຜຊິໄດ້ແຊ້ມເນາະ ອາດຈະໄປເຈີທີມແຂວງອີກແລ້ວນີ້ນະເນາະ ອ້າວ ຝາກໆເບິ່ງເນາະ ຝາກໆ ນ້ຳໃຈຄົນລະໜ້ອຍເຈົ້າ ແມ່ນໆໆ ນ້ຳໃຈຄົນລະໜ້ອຍ ແບ່ງ ເຫັນນັ້ນນະ ເພິ່ນໄປເຕະຢູເກົ່າຫັ້ນ ເບິ່ງມັນກະຍັງເປັນ ຄັນຊິເວົ້ານີ້ກະຍັງແບບໄຮ້ດຽງສາຢູ່ຫັ້ນນະ ຍັງເປັນແບບໄວໜ້າຮັກໜ້າຮັກ ແຕ່ວ່າກະມີໂມເມັນທີ່ໜ້າຮັກຂອງເຂົາເນາະ ຊາກທີ່ເຮົາເຫັນເມື່ອກີ້ນີ້ກະວ່າມີທ່ານ ວຽງໄຊ ວິໄລກຸນ ນີ້ກະຄ່ອນຂ້າງອອກມາໝັ້ນໃຈແດ່ແລ້ວເນາະ ໝັ້ນໃຈລະຊິເຂົ້າຮອບສີ່ທີມ ບໍ່ແມ່ນຊິເຂົ້າ ເຂົ້າແລ້ວເນາະ ເຂົ້າຮອບສີ່ທີມແລ້ວ ເພິ່ນກະມີຄວາມໝັ້ນໃຈຂຶ້ນມາຫຼາຍເຕີບເນາະ ວ່າອາດຈະໄປເຖິງຝັນ ຊິພະຍາຍາມໃຫ້ໄດ້ ເພິ່ນວ່າຈັ່ງຊີ້ ເຮົາກະສົ່ງແຮງໃຈໃຫ້ເພິ່ນເນາະ. ໂອເຄເຈົ້າທ່ານຜູ້ຊົມ ກະຂໍອະນຸຍາດໂຈະການໄລຟ໌ສົດໄວ້ພຽງເທົ່ານີ້ ແລ້ວແອດມິນກໍຈະໄປສາກແບັດເຕີຣີເຊັ່ນດຽວກັນເນາະ ທຸກຢ່າງທີ່ເຮົາອັນນີ້ມາ ມັນກະເສຍພະລັງງານ ເຮົາກໍຈະໄປຊາດເຊັ່ນດຽວກັນ. ຂອບໃຈທີ່ເຂົ້າມາຕິດຕາມຮັບຊົມເດີ ຂອບໃຈທີ່ກົດ Subscribe ຖ້າຫາກທ່ານໃດທີ່ຍັງບໍ່ທັນໄດ້ກົດ ກໍຢ່າລືມກົດ Subscribe ແລະ ກົດກະດິ່ງ ເພື່ອວ່າເວລາແອດມິນໄລຟ໌ສົດແບບນີ້ ທ່ານຜູ້ຊົມກໍ ມັນກໍຈະເຕືອນໃຫ້ທ່ານຜູ້ຊົມຮູ້ຫັ້ນນະເນາະເຈົ້າ ແລະ ທ່ານຜູ້ຊົມກໍຈະໄດ້ເຫັນ ເພາະວ່າດຽວນີ້ນັບແຕ່ແອດມິນເຮັດປັບປ່ຽນກ່ຽວກັບເລື່ອງການລາຍການ ແຕ່ກີ້ເຮົາໄລຟ໌ສົດ ເຮົາຈະບໍ່ມີຈໍພາບໃຫ້ເບິ່ງແບບນີ້ ດຽວນີ້ເຮົາຕັດສິນໃຈຊື້ມາເນາະ ອັນນີ້ກໍເປັນວັດຖຸເງິນຄຳ ສຳລັບເຮົາ ມັນຫຼາຍສຳລັບເຮົາ ສຳລັບຜູ້ທີ່ເປັນຊ່ອງທີ່ຍັງນ້ອຍໆ ຊ່ອງບໍ່ໃຫຍ່ຈັ່ງຊີ້ເນາະ ສະນັ້ນກະ ມັນກະໄດ້ລົງທຶນຄືກັນເນາະເຈົ້າທ່ານຜູ້ຊົມ ການໄປການມາກະໄດ້ລົງທຶນ ສະນັ້ນ ແຕ່ວ່າການລົງທຶນແອດມິນດ້ວຍໃຈມັກຄືກັນເນາະ ດ້ວຍໃຈມັກ ເພື່ອໃຫ້ທ່ານຜູ້ຊົມໄດ້ເຫັນການເຄື່ອນໄຫວທຸກຢ່າງທີ່ເກີດຂຶ້ນຢູ່ເມືອງລາວຂອງເຮົາ ພ້ອມທີ່ຈະເຊຍເຮົາເນາະ ແລ້ວກໍພ້ອມທີ່ຈະໂຄສະນາໂປຣໂມດປະເທດລາວຂອງພວກເຮົາສູ່ສາຍຕາຊາວໂລກເນາະ. ລາວເຮົາມີຈຸດດີກໍຫຼາຍເຊັ່ນດຽວກັນຫັ້ນນະເຈົ້າ. ສະນັ້ນກະນີ້ແຂ່ງຂັນນີ້ ມີກິລາແບບນີ້ ເຮົາກໍຈະມາ ຊິວ່າຈັ່ງໃດ ມາເຊຍ ມາໃຫ້ກຳລັງໃຈ ມາແຊເນາະ ໃຫ້ກັບທີມຂອງເພິ່ນ ໃຫ້ເພິ່ນໂດ່ງດັງ ໃຫ້ຄົນລາວເຮົາຮູ້ໄດ້ວ່າຄົນລາວເຮົາກໍມີຄວາມສາມາດເຊັ່ນດຽວກັນ. ເຖິງວ່າເປັນລຸ້ນນ້ອຍ ແຕ່ວ່າການແຂ່ງຂັນນີ້ບໍ່ໄດ້ນ້ອຍເລີຍ ນານາຊາດເນາະ ລະດັບໂລກເຂົາກໍໄປແຂ່ງມາແລ້ວ WIG. ສະນັ້ນມັນກໍເປັນສິ່ງທີ່ແບບວ່າຢັ້ງຢືນ ແບບວ່າເຮົາຖ້າຫາກວ່າເອົາຈິງເອົາຈັງກັບມັນ ອັນໃດອັນໜຶ່ງນີ້ນະ ຖ້າຫາກເຮົາເອົາຈິງເອົາຈັງກັບມັນ ມັນກໍຈະສາມາດປະສົບຜົນສຳເລັດໄດ້ເຊັ່ນດຽວກັນ. ນີ້ ເຖິງເຂົາເປັນຢູນ້ອຍ ແຕ່ເຂົາເຈົ້າຝຶກຝົນຫຼໍ່ຫຼອມໂຕນີ້ຂຶ້ນມາ ສາມຮອດໃຫຍ່ ໝັ້ນໃຈວ່າເຮົາຈະມີນັກກິລາເຕະບານທີ່ໂດດເດັ່ນນະເຈົ້າທ່ານຜູ້ຊົມ. ແຕ່ວ່າຂໍຢ່າງໜຶ່ງເນາະ ກໍຄືໃຫຍ່ຂຶ້ນມາແລ້ວ ຢາກໃຫ້ມີສະໂມສອນຄືຈັ່ງຊີ້ແຫຼະ ດີໆ ແບບນີ້ນະ ເກັບຮັກສາຕົວດີໆເນາະ ບໍ່ແມ່ນວ່າຫຼິ້ນກິລາໄປແລ້ວ ສຸດທ້າຍເຮົາກໍໄປລົງເອີຍກັນດ້ວຍບ່ອນສະຫຼອງໄຊ ດ້ວຍການກິນເຫຼົ້າກິນເບຍ ຄືເຮົາເຫັນໄລຍະຜ່ານມາ. ອັນນີ້ນີ້ ມັນກໍເວົ້າເລື່ອງຄວາມມັກຂອງແຕ່ລະຄົນ ອາຍຸເພິ່ນຫຼາຍໄປແລ້ວ ສົມມຸດວ່າລຸ້ນໃຫຍ່ໄປແລ້ວ ບໍ່ແມ່ນທີມຊາດ ທີມຊາດ ກໍມັນກໍເປັນເລື່ອງສ່ວນບຸກຄົນ ສ່ວນຕົວຂອງເພິ່ນແລ້ວເນາະ. ມັນເປັນການແບບບາງເທື່ອນີ້ກໍໄປເຕະໃນຮູບແບບມິດຕະພາບ ແບບສັງສັນ ເຕະແລ້ວນີ້ກໍຊຸມເຫຼົ້າຊຸມເບຍກັນ. ແຕ່ຢ່າລືມເດີເຈົ້າວ່າ ໃນເມື່ອເຫື່ອເຮົາອອກໄປແລ້ວນັ້ນ ເຮົາໄປກິນເບຍເຢັນໆໃສ່ນະ ອາດຈະແສບທຳອິດຢູ່ ແຕ່ອາດຈະສົ່ງຜົນໄດ້ເດ້ນີ້ເນາະ. ອ້າວ ອັນນີ້ກໍຝາກໄວ້ດ້ວຍຄວາມເປັນຫ່ວງເປັນໃຍຈາກທາງຊ່ອງຈີນ້ອຍ Channel ເນາະເຈົ້າ. ຂໍອະນຸຍາດອ່ານຕື່ມ ມີທ່ານເພິ່ນຄອມເມັນເຂົ້າມາ ທ່ານບຸນເກີດ ບໍ່ໄດ້ບຸນເກດນີ້ລະ ຄັນອ່ານຜິດກໍຂໍອະໄພນະເຈົ້າ. ພົມມະນິລາດເນາະ ສຸດຍອດຫຼານນ້ອຍ ເພິ່ນວ່າເຈົ້າເນາະ. ແມ່ນໆໆ ສຸດຍອດຫຼາຍໆເຈົ້າ ສຸດຍອດຫຼາຍໆ. ໂອເຄ ເຮົາກໍຈະມາໄລຟ໌ສົດໃຫ້ເບິ່ງຕື່ມເນາະ ແຕ່ວ່າເວລາເພິ່ນວ່າປະມານ 3 ໂມງ 3 ໂມງຕອນແລງຂອງປະເທດລາວເຮົາ ບໍ່ແນ່ໃຈວ່າຊິຕົງໂມງບໍ່ ຊິຕົງປົກແທ້ບໍ່ເນາະ ຊິຕົງແທ້ໆບໍ່ ອັນນີ້ກໍລໍຖ້າຕິດຕາມເບິ່ງ. ເພິ່ນໄລຟ໌ສົດຍາມໃດ ຖ່າຍທອດສົດຍາມໃດ ແອດມິນເອງກໍຈະເຂົ້າມາ ອັນນ່າ ທ່ານຜູ້ຊົມໄດ້ເບິ່ງເນາະ. ຄັນວ່າບໍ່ມີຫຍັງທີ່ມັນຮີບດ່ວນອີ່ຫຼີເດ້ເນາະ ຕ້ອງເວົ້າແບບນີ້ເອົາຊະ. ແຕ່ວ່າຄັນບໍ່ອີ່ຫຼີນີ້ກໍແມ່ນບໍ່ໄປໃສລະ ຊິໃຫ້ທ່ານຜູ້ຊົມໄດ້ເຫັນໄດ້ເບິ່ງນຳກັນ. ມາອີກແລ້ວເຈົ້າ ນີ້ແຮງໃຈທີ່ຄອມເມັນມາ ອັນນີ້ກໍດີໃຈເດ້. ຖ້າຫາກເຫັນທ່ານຜູ້ຊົມຄອມເມັນມານີ້ກໍດີໃຈຄືກັນເນາະ. ເພິ່ນວ່າຕິດຕາມຢູ່ຕະຫຼອດເດີ ມັກຟັງຂ່າວກ່ຽວກັບເສດຖະກິດລາວ. ເຈົ້າ ມື້ນີ້ຂໍເອົາເປັນຂ່າວກິລາກ່ອນເນາະ. ແອດມິນກໍມັກ ເພາະວ່າພໍໄດ້ເຫັນເນາະ ວ່າພໍໄດ້ອັບເດດໄປນຳ ພໍໄດ້ມີການປັບປຸງ ປັບປ່ຽນໃສ່ນຳເສດຖະກິດບ້ານເຮົາຄືກັນ. ຄັນເຮົາຮູ້ໄປແລ້ວ ເຮົາກໍມີວິທີທີ່ຈະ ຊິວ່າຈັ່ງໃດ ເຮົາກໍຕ້ອງມີວິທີຈະປັບມັນໃຫ້ໄດ້ຫັ້ນນະເຈົ້າ ທ່ານຜູ້ຊົມເນາະ. ຄືກັນກັບເຮົາເຈີວິກິດເມື່ອກີ້ນີ້ໜັກອີ່ຫຼີເນາະ ກ່ຽວກັບໄພເງິນເຟີ້ ຈົນວ່າເຮົາເປັນກະແສເຊບລາວກີບ ກີບລາວເນາະ ເງິນກີບລາວເຮົາ ເຮົາກໍຈົນເຮັດເປັນກະແສ. ແອດມິນກໍຜູ້ໜຶ່ງທີ່ວ່າເປັນຜູ້ທີ່ໂປຣໂມດເງິນກີບລາວອີ່ຫຼີເນາະ ໃຜບໍ່ເຫັນຄ່າ ແຕ່ເຮົາເຫັນຄ່າ ປະມານນັ້ນເຈົ້າ ທ່ານຜູ້ຊົມ. ແຕ່ວ່າຕອນນີ້ນີ້ຮູ້ແຕ່ວ່າມັນມີຄ່າຫຼາຍອີ່ຫຼີ ແຕ່ວ່າສິ່ງສຳຄັນເງິນເຮົາມັນໜ້ອຍຊື່ໆ ຢາກໃຫ້ມັນຫຼາຍເທົ່າໃດເງິນກີບຫັ້ນນະເຈົ້າເນາະ. ສະນັ້ນເຮົາກໍຈະປັບໄດ້ເນາະ ແຕ່ວ່າໂຊກດີລາວເຮົາບໍ່ເຖິງຂະໜາດວ່າວິກິດຄືກັນກັບປະເທດອື່ນໆທີ່ເຂົາເຈົ້າເຄີຍຜ່ານມາເນາະ ວິກິດຈົນວ່າລົ້ມລະລາຍ ຄືສີລັງກອງ ສີລັງກາຫຍັງບໍ ຜ່ານມາເພິ່ນເວົ້າຫັ້ນນະ ລາວເຮົາບໍ່ເຖິງຂະໜາດນັ້ນເນາະເຈົ້າ ເພາະວ່າເຮົາພໍຢູ່ໄດ້. ຄັນມັນໜັກອີ່ຫຼີນີ້ ຢ່າງໜ້ອຍເຮົາກໍມີດິນທຳການຜະລິດ ປູກຝັງລ້ຽງສັດເລັກໆນ້ອຍໆເອົາເນາະ. ແຕ່ຖ້າຫາກວ່າຜູ້ບໍ່ມີເດ້ ຄັນຊັ້ນນະ ກໍຢາກຍາກແດ່ໜ້ອຍໜຶ່ງຫັ້ນແຫຼະເນາະ ກໍຕ້ອງໄດ້ ຄືວິ່ງເຕັ້ນຫັ້ນແຫຼະ ເອົາຈັ່ງຊີ້ຊະ ເພື່ອຄວາມຢູ່ລອດ. ຫວັງ ໝັ້ນໃຈວ່າບໍ່ມີໃຜຊິປ່ອຍໃຫ້ຕົວເອງຫິວຕາຍດອກເນາະ ເຈົ້າທ່ານຜູ້ຊົມ ຕ້ອງຂໍອະນຸຍາດທີ່ເວົ້າຄຳສັບແບບນີ້ເນາະ. ໂອເຄ ທ່ານໃດທີ່ຈະວ່າຄອມເມັນຕື່ມເນາະ ເຮົາກໍລົມໄດ້ໜ້ອຍໜຶ່ງ ອີກໜ້ອຍໜຶ່ງເນາະ ຖ້າຫາກວ່າທ່ານໃດຄອມເມັນມາ ເຮົາກໍຈະລົມຕື່ມ ກ່ຽວກັບເລື່ອງເຕັກນິກເຂົ້າອອກ ເຂົ້າອອກຢູ່ເມື່ອກີ້ນີ້ເນາະ. ໂອ້ ສຸດວິໄສອີ່ຫຼີເນາະເຈົ້າທ່ານຜູ້ຊົມ ສຸດວິໄສອີ່ຫຼີ. ສະນັ້ນກໍອາດຈະບໍ່ຄືກັນກັບແບບອັນນັ້ນເພິ່ນເນາະ. ທີ່ເຫັນຢູ່ຕອນນີ້ແມ່ນບັນທຶກພາບເດີ ບໍ່ແມ່ນເປັນການຖ່າຍທອດສົດ ບໍ່ແມ່ນເດີ ແຂ່ງຂັນໄປແລ້ວເນາະ. ແອດມິນຣີວິວໃຫ້ທ່ານຜູ້ຊົມເບິ່ງຄືນຊື່ໆ ເພາະເປັນການປະກອບສາກອີ່ຫຍັງຕ່າງໆ. ຕອນນີ້ຍັງມີຜູ້ເຂົ້າມາເບິ່ງຢູ່ 25 ທ່ານເນາະເຈົ້າທ່ານຜູ້ຊົມ, ແຕ່ວ່າຈັ່ງໃດກໍຂໍອະນຸຍາດໂຈະໃນການໄລຟ໌ສົດໄວ້ກ່ອນເນາະ. ຢ່າລືມເຮົາມີນັດກັນຢູ່ປະມານ 3 ໂມງ. ຖ້າເພິ່ນຖ່າຍທອດສົດ ເຮົາກໍຈະມາໄລຟ໌ສົດໃຫ້ທ່ານຜູ້ຊົມໄດ້ເບິ່ງ ເພາະວ່າຮອບສີ່ທີມໃດໆນີ້ ເວລາສີ່ທີມແລ້ວມັນຄັດເຂົ້າໄປຮອບຊິງຊະນະເລີດ. ບັດນີ້ເຮົາ ແອດມິນນີ້ຄືຊິບໍ່ໄປໃສລະ ຄືຊິລໍຖ້າ ຮ່ວມສົ່ງແຮງໃຈໃຫ້ເພິ່ນເຕັມທີ່ເລີຍ ຮ່ວມສົ່ງແຮງໃຈໃຫ້ເພິ່ນເຕັມທີ່ ເພາະວ່າເຮົາໂອກາດມາແລ້ວນີ້ນະ ມາສອງຢູ. ລອງຈິນຕະນາການເບິ່ງ ອັນນີ້ຄວາມຝັນຫວານໆໄວ້ຊື່ໆເດີເຈົ້າ. ຢ່າລືມວ່າ ຄູ່ແຂ່ງຂັນນີ້ເພິ່ນກະເກັ່ງຄືກັນເນາະ. ສົມມຸດວ່າເຮົາເຂົ້າໄປຮອບຊິງຊະນະເລີດ ທັງສອງທີມ ລະຫວ່າງ U9 ກັບ U11 ເຮົາຊິມີຄວາມສຸກພຽງໃດເຈົ້າທ່ານຜູ້ຊົມ. ຮອບຊິງເຮົາແຮ່ງຊິມ່ວນເນາະເຈົ້າ ເຮົາແຮ່ງຊິມ່ວນ. ຖ້າຫາກວ່າຝັນເປັນຈິງ ຄວ້າແຊ້ມມາໄດ້ທັງສອງເດ້. ອັນນີ້ຢ່າຟ້າວຕຳໜິ ອັນນີ້ຄວາມຝັນເຮົາເນາະ ຄວາມຄິດເຮົາ. ມາຮອດຮອບສີ່ທີມນີ້ ຄວາມຝັນ ຄວາມຫວັງມັນມີແລ້ວໄປທ່ານຜູ້ຊົມ ຄວາມຫວັງມັນມີແລ້ວ ມາຮອດຮອບສີ່ທີມແລ້ວ. ຄັນບໍ່ຫວັງນີ້ກໍຄືຊິເປັນໄປບໍ່ໄດ້ແລ້ວແຫຼະເນາະ. ສະນັ້ນຝັນໃຫ້ໄກກວ່ານີ້ ຝັນເຖິງໄຊຊະນະ. ເອົາ ມີແຕ່ວ່າຂໍສົ່ງແຮງໃຈໃຫ້ WIG U9 U11 ສະຕາຟໂຄ້ດ ປະທານສະໂມສອນ ໜ່ວຍງານທຸກຢ່າງທີ່ກ່ຽວຂ້ອງເນາະ ເປັນກຳລັງໃຈໃຫ້ ສູ້ ຂໍໃຫ້ໄດ້ລາງວັນໃຫຍ່ກັບມາບ້ານເຮົາ. ຂໍອະນຸຍາດໂຈະການໄລຟ໌ສົດພຽງເທົ່ານີ້. ຂອບໃຈ ສະບາຍດີເຈົ້າ. ໂອເຄ ໂອ້ ສຸດຍອດເລີຍ.